ນະມັດຖຸ ລັດຕະນະຕະຍັດສະ ຂໍນອບນ້ອມແດ່ພະລັດຕະນະໄຕດ້ວຍສຽງກ້າວ. ຂໍໂອກາດຄູບາອາຈານກ່າວສົນທະນາປາໄສທຳມະ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນນຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ອະສາເຣ ສາລະມະຕິໂນ ສາເຣຈະສາລະທັດສິໂນ ເຕສາຣັງນາທິຄັດສັນຕິ ມິດສາສັງກັບປະໂຄຈະຣາ. ສາຣັນຈະສາລະໂຕ ຍັດຕະວາ ອະສາຣັນຈະອະສາລະໂຕ ເຕສາຣັງອະທິຄັດສັນຕິ ສຳມາສັງກັບປະໂຄຈະຣາ. ມື້ນີ້ກະຍັງພໍມີເວລາ ເສຍດາຍແຕ່ຍາຕິທຳໜີກັບກ່ອນ ຍາຕິທຳມາຖ້າ. ມື້ນີ້ແຜນແມ່ຂາວນາງ ເພິ່ນພາໄປ ເອີ້ນວ່າພາໄປຫາອະນຸດຕະລິຍະ ອະນຸດຕະລິຍະ ທັດສະນາອະນຸດຕະລິຍະ ໄປເບິ່ງສະຖານທີ່ອັນປະເສີດ. ບໍ່ເຄີຍໄປຈັກເທື່ອເນາະ ພວກເຮົາກໍໄດ້ອາໄສບຸນຂອງພໍ່ແມ່ອອກ ເປັນເຫດໃຫ້ໄດ້ໄປສະຖານທີ່ຕ່າງໆ ກໍເລີຍມາຄ່ຳໄດ້ຈັກໜ່ອຍ. ການຂ້າມດ່ານກໍຄ່ອນຂ້າງຫຍຸ້ງຍາກໜ້ອຍໜຶ່ງເນາະ ເນື່ອງຈາກພວກເຮົາຍັງບໍ່ທັນເຂົ້າໃຈລະບົບ ມີການກອກເອກະສານທາງອອນລາຍແລ້ວດຽວນີ້. ຄັນຜູ້ໃດບໍ່ມີໂທລະສັບ ບໍ່ມີອອນລາຍກໍຍາກໜ້ອຍໜຶ່ງ. ເຮົາພັດມີຢູ່ ແຕ່ວ່າໄປພັດບໍ່ຮູ້ພາສາອັງກິດອີກນີ້ແຫຼະ ມັນຍາກເນາະ. ເຂົາໜ້າຈະເຮັດເປັນລະບົບພາສາໄທໃຫ້ເຮົາເດ້. ແຕ່ກໍບໍ່ເປັນຫຍັງ ເປັນເຫດໃຫ້ໄດ້ໄປຈະເລີນກຸສົນ ມາຊ້າໜ້ອຍໜຶ່ງ ໄດ້ໄປໃຊ້ບໍລິການອົບຢາ. ຂໍອະນຸໂມທະນາໃຫ້ຍາດໂຍມໄດ້ເປັນຜູ້ມີສຸຂະພາບພະລານາໄມດີ ໄດ້ໃຫ້ການຮັກສາສຸຂະພາບດ້ວຍການອົບຢາເປັນຕົ້ນ. ແລະເນາະ ມື້ນີ້ຍັງພໍມີເວລາ ກໍຈະສົນທະນາທຳກັນ ໃຫ້ພວກຍາດໂຍມໄດ້ຕັ້ງຄຳຖາມເອົາໄວ້. ກ່ອນທີ່ຈະມີການຖາມບັນຫາ ກໍຈະໄດ້ອະທິບາຍຂະຫຍາຍຄວາມຂອງຄາຖາທີ່ພະພຸດທະເຈົ້າຕັດໄວ້ນີ້ໃຫ້ຟັງກ່ອນ. ພະຜູ້ມີພະພາກເຈົ້າຕັດວ່າ ອະສາເຣ ສາລະມະຕິໂນ ສາເຣຈາ ສາລະທັດສິໂນ ເຕສາຣັງນາທິຄັດສັນຕິ ມິດສາສັງກັບປະໂຄຈະຣາ. ສາຣັນຈະ ສາລະໂຕ ຍັດຕະວາ ອະສາຣັນຈະ ອະສາລະໂຕ ເຕສາຣັງອະທິຄັດສັນຕິ ສຳມາສັງກັບປະໂຄຈະຣາ. ແປເປັນພາສາບ້ານເຮົາບອກວ່າ ບຸກຄົນໃດເຫັນໃນສິ່ງທີ່ເປັນສາລະວ່າບໍ່ເປັນສາລະ, ເຫັນໃນສິ່ງທີ່ບໍ່ເປັນສາລະວ່າເປັນສາລະ, ເພາະຄວາມດຳລິ ເພາະຄວາມຄິດຂອງເຂົາຜິດ, ເຂົາຍ່ອມບໍ່ໄດ້ປະສົບສິ່ງທີ່ເປັນສາລະ. ອັນນີ້ເປັນຄາຖາບາດແລກທີ່ພະອົງຕັດໄວ້ ອະສາເຣ ສາລະມະຕິໂນ ຮູ້ໃນສິ່ງທີ່ບໍ່ແມ່ນສາລະ, ຮູ້ວ່າມັນເປັນສິ່ງທີ່ເປັນສາລະໃນສິ່ງທີ່ບໍ່ແມ່ນສາລະ. ອັນໃດບໍ່ມີປະໂຫຍດເກື້ອກູນ, ບໍ່ເປັນສາລະ, ບໍ່ເປັນແກ່ນ, ບໍ່ເປັນສານ, ເຮົາກັບເຂົ້າໃຈວ່າມັນເປັນປະໂຫຍດ. ສ່ວນສິ່ງໃດກໍຕາມທີ່ເປັນປະໂຫຍດ, ເຮົາກັບເຂົ້າໃຈວ່າມັນບໍ່ເປັນປະໂຫຍດ. ເຂົ້າໃຈຖືກຫຼືຜິດນີ້? ຜິດ. ສະແດງວ່າເຂົາມີຄວາມຄິດຜິດ. ເມື່ອຄິດຜິດແລ້ວກະຍ່ອມບໍ່ໄດ້ພໍ້ສິ່ງທີ່ເປັນສາລະປະໂຫຍດ. ສົມມຸດວ່າ ເຮົາຢາກໄດ້ແກ່ນຂອງຕົ້ນໄມ້ ເຮົາຈຶ່ງໄປຕັດເອົາຕົ້ນກ້ວຍມາ ໄປຕັດເອົາໄມ້ໄຜ່ມາ ໄປຕັດເອົາຕົ້ນພ້າວມາ ເຮົາຊິໄດ້ບໍ່ ສິ່ງທີ່ເປັນສາລະຫັ້ນນະ? ຈະໄດ້ແກ່ນໄມ້ເອົາໄປເຮັດສິ່ງທີ່ຄວນເຮັດບໍ່? ກໍບໍ່ໄດ້ແມ່ນບໍ່? ຍ້ອນຫຍັງ? ຍ້ອນຕົ້ນໄມ້ເຫຼົ່ານັ້ນມັນບໍ່ແມ່ນຕົ້ນໄມ້ທີ່ມີແກ່ນ. ສັນໃດກໍສັນນັ້ນ ເພິ່ນວ່າເນາະ ສັນໃດກໍສັນນັ້ນ. ປະໂຫຍດເກື້ອກູນມັນບໍ່ມີເລີຍ ໃນສິ່ງທີ່ເຮົາຄິດວ່າມັນມີຫັ້ນນະ. ເຮົາດັນໄປເຮັດສິ່ງນັ້ນ ມັນກໍບໍ່ໄດ້ປະໂຫຍດແມ່ນບໍ່? ມັນກໍບໍ່ໄດ້ປະໂຫຍດ. ເຮົາຕ້ອງຮູ້ກ່ອນວ່າອັນໃດເປັນປະໂຫຍດ ຫຼື ບໍ່ເປັນປະໂຫຍດ. ຄັນເຮົາຮູ້ ມັນຈຶ່ງຊິເຮັດຖືກ. ເບື້ອງຕົ້ນຕ້ອງຮູ້. ຄັນຫາກບໍ່ຮູ້ແລ້ວກະບໍ່ໄດ້ສິ່ງທີ່ເປັນປະໂຫຍດ. ພະອົງກໍເລີຍບອກວ່າ ນາທິຄັດສັນຕິ. ນາທິຄັດສັນຕິ ຄືຍ່ອມບໍ່ປະສົບ ຄືບໍ່ເຂົ້າເຖິງ ບໍ່ໄດ້ຫັ້ນນະ. ຍ້ອນຫຍັງລະ? ມິດສາສັງກັບປະໂຄຈະລາ ຍ້ອນຕົວເອງມີຄວາມຄິດຊົ່ວ ຄິດຜິດ ເປັນປົກກະຕິ ເປັນໂຄຈອນ. ເມື່ອຄິດຜິດ ເປັນຈັ່ງໃດ? ເຫັນຜິດ ຄິດຜິດ ເວົ້າກະຜິດ ເຮັດກະຜິດ ລ້ຽງຊີບກະຜິດ ພະຍາຍາມກະຜິດ ລະລຶກກະຜິດ ຕັ້ງໃຈໄວ້ກະຜິດ ຕາມໄປນຳ. ຕົງກັນຂ້າມບາດນີ້ ສາຣັນຈະສາລະໂຕ ຍັດຕະວາ ອະສາຣັນຈະອະສາລະໂຕ. ແຕ່ວ່າບຸກຄົນໃດເຫັນສິ່ງທີ່ເປັນສາລະວ່າມັນເປັນສາລະແທ້, ເຫັນໃນສິ່ງທີ່ບໍ່ເປັນສາລະວ່າມັນບໍ່ເປັນສາລະເລີຍ. ເມື່ອເຫັນແບບນີ້ແລ້ວ ເຕສາຣັງ ອະທິຄັດສັນຕິ, ເຂົາເຫຼົ່ານັ້ນຍ່ອມປະສົບສິ່ງທີ່ເປັນສາລະໄດ້. ຍ້ອນຫຍັງ? ສຳມາສັງກັບປະໂຄຈະລາ, ເພາະເຂົາມີຄວາມຄິດຖືກຕ້ອງເປັນໂຄຈອນ ເປັນປົກກະຕິ. ເຂົາຮູ້ແລ້ວວ່າ ອັນນີ້ເປັນປະໂຫຍດແທ້, ອັນນີ້ບໍ່ເປັນປະໂຫຍດແທ້. ເຂົາກະຖິ້ມສິ່ງທີ່ບໍ່ເປັນປະໂຫຍດ, ຖືເອົາສິ່ງທີ່ເປັນປະໂຫຍດ. ຄືພວກເຮົານີ້ແຫຼະ, ຄັນເຮົາເຫັນວ່າອັນໃດເປັນປະໂຫຍດກ່ອນ ເຮົາຈັ່ງຊິເຮັດແມ່ນບໍ່? ຄັນຫາກວ່າເຮົາບໍ່ເຫັນເລີຍວ່າສິ່ງນີ້ເປັນປະໂຫຍດ ເຮົາກໍຈະບໍ່ເຮັດ. ແຕ່ຫຼາຍໆຄົນເຫັນຜິດ, ເມື່ອເຫັນຜິດແລ້ວກະ ອັນອື່ນກໍຜິດຕາມໄປໝົດເລີຍ. ເປັນຫຍັງພະສຳມາສຳພຸດທະເຈົ້າຈຶ່ງຕ້ອງສັ່ງສົມບາລະມີ? ພະອົງຢາກໃຫ້ຄວາມເຫັນຖືກຕ້ອງມັນເກີດຂຶ້ນໃນໃຈຂອງທຸກຄົນ. ຢາກໃຫ້ເຫັນສິ່ງທີ່ຖືກຕ້ອງ, ເຫັນວ່າທຸກຢ່າງທັງໝົດທັງມວນນີ້ນະ ມັນບໍ່ທ່ຽງແທ້ຖາວອນເດ້ນີ້. ຕອນນີ້ແມ່ອອກໄພວັນອາຍຸ 39 ຄືກັບຕອນອາຍຸ 5 ປີບໍ່? ບໍ່ຄື. ມັນປ່ຽນແປງເນາະ, ມັນປ່ຽນແປງ. ສະແດງບໍ່ທ່ຽງ. ດຽວກໍຈະບໍ່ເຫຼືອ, ເຫຼືອແຕ່ຊື່. ດຽວກໍຈະເຫຼືອແຕ່ຊື່ສຸດທ້າຍແລ້ວ. ບໍ່ມີອີ່ຫຍັງເລີຍຊິທ່ຽງແທ້ຖາວອນ, ມັນປ່ຽນແປງຢູ່ຕະຫຼອດເວລາ. ມັນເປັນແບບນີ້ໝົດ. ເຄີຍມີເຫື່ອມີແຮງກັບບໍ່ມີເດ້. ເຄີຍເປັນຜູ້ມີສຸຂະພາບພະລານາໄມສົມບູນກັບບໍ່ມີກໍມີ. ບໍ່ແມ່ນແຕ່ພວກເຮົາເດ້, ພະພຸດທະເຈົ້າກໍຍັງເປັນແບບນີ້. ຄືບໍ່ພົ້ນນະ, ພະພຸດທະເຈົ້າກໍບອກໄວ້ແລ້ວວ່າ ພະພຸດທະເຈົ້າຈະອຸບັດຂຶ້ນມາໃນໂລກ ຫຼືບໍ່ອຸບັດຂຶ້ນມາໃນໂລກກໍຕາມ, ທຳມະທາດນີ້ມັນເປັນຢູ່ແບບນີ້ ເພິ່ນວ່າ. ມັນເປັນຂອງມັນຢູ່ແບບນີ້ແຫຼະ. ບໍ່ແມ່ນວ່າພະພຸດທະເຈົ້າອຸບັດຂຶ້ນມາໃນໂລກ ຈັ່ງຄ່ອຍເປັນແບບນີ້ເດ້, ພະອົງມາສອນຈັ່ງເປັນເດ້, ບໍ່ແມ່ນ, ມັນເປັນຂອງມັນຢູ່ແບບນີ້ແຫຼະ. ມີຄັ້ງໜຶ່ງ ພະສຳມາສຳພຸດທະເຈົ້າປະທັບຢູ່ທີ່ປຸບພາຣາມ. ເຄີຍໄປບໍ່ ປຸບພາຣາມ ອິນເດຍ? ເປັນສະຖານທີ່ທີ່ນາງວິສາຂາສະຫຼະຊັບ 27 ໂກດ ສ້າງຖວາຍພະພຸດທະເຈົ້າເປັນສາລາ 1000 ຫ້ອງ. ຕ້ອງຂະໜາດພື້ນທີ່ສ່ຳໃດເນາະ ຈັ່ງໄດ້ 1000 ຫ້ອງຫັ້ນນະ? ສອງຊັ້ນ, ຊັ້ນລຸ່ມ 500 ຫ້ອງ, ຊັ້ນເທິງ 500 ຫ້ອງ. ສ້າງຖວາຍໄວ້. ພະພຸດທະເຈົ້າກໍອອກມາຈາກສະຖານທີ່ພັກ ມາຕາກແດດ, ກໍຖອດຈີວອນຫັ້ນນະ. ຕາກແດດຍາມແລງ ປະມານ 3-4 ໂມງແລງເນາະ, ແດດມັນເລີ່ມອ່ອນ ເພິ່ນກໍມາພິງແດດຢູ່. ພະອານົນກໍໄປນວດໃຫ້ພຸດທະເຈົ້າ, ໄປຖວາຍງານພັດໄປນວດ, ເຫຼືອບໄປເຫັນ ເຫັນບ່ອນຂໍ້ຕໍ່ລະຫວ່າງບ່າກັບແຂນພະພຸດທະເຈົ້ານີ້ ມັນຫຍໍ້ໜ້ອຍໜຶ່ງ ມັນຫຍຸ້ນໜ້ອຍໜຶ່ງ. ປັນບໍ່ພວກເຮົາ? ເປັນເນາະ. ມັນກໍຍ້ອນເປັນທຳມະດາ ພະພຸດທະເຈົ້າບໍ່ເປັນ. ພະອານົນນະ ຄົນອື່ນນີ້ຈະບໍ່ເຫັນ ແຕ່ພະອານົນສັງເກດ ສັງເກດພະພຸດທະເຈົ້ານີ້ນະ ພະອານົນກໍເລີຍເຫັນ ກໍເລີຍເວົ້າກັບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ໜ້າອັດສະຈັນເນາະ ຂ້ານ້ອຍບໍ່ເຄີຍມີມາແລ້ວ ວ່າຊັ້ນ. ຂ້າແຕ່ພະອົງຜູ້ຈະເລີນ ພະຜູ້ມີພະພາກເຈົ້ານີ້ນະ ຜິວພັນວັນນະເສົ້າໝອງແລ້ວເນາະ ບໍ່ຜ່ອງໃສເໝືອນເມື່ອກ່ອນແລ້ວ ວ່າຊັ້ນ. ໜັງກໍເລີ່ມຫ່ຽວຫຍົ້ນແລ້ວ ໜັງກໍເລີ່ມຫ່ຽວຫຍົ້ນ ວ່າຊັ້ນ. ຮ່າງກາຍກໍເລີ່ມໂກ່ງລົງ. ພະພຸດທະເຈົ້າ ທຳມະດາພະພຸດທະເຈົ້ານີ້ຕົງເນາະ ແຕ່ວ່າໄລຍະນັ້ນນະ ຮ່າງກາຍເລີ່ມໂກ່ງລົງແລ້ວ ຄ້ອມໄປທາງໜ້າແລ້ວ ເພິ່ນວ່າ. ອີກຢ່າງໜຶ່ງ ອິນຊີຂອງພະພຸດທະເຈົ້າກະບໍ່ຜ່ອງໃສເໝືອນເມື່ອກ່ອນ ຕາ ຫູ ດັງ ລີ້ນ ກາຍ ບໍ່ຜ່ອງໃສເໝືອນເມື່ອກ່ອນເລີຍ. ຄວາມຈິງລະບໍ່ໄດ້ເຫັນເດ້ ເພາະວ່າອິນຊີຄືຕານີ້ໝາຍເຖິງຈັກຂຸປະສາດ ບໍ່ມີຜູ້ໃດເຫັນໄດ້. ອິນຊີຄືໂສຕະ ກໍຄືໂສຕະປະສາດ ບໍ່ມີຜູ້ໃດສາມາດເຫັນໄດ້ເນາະ ບໍ່ມີຜູ້ໃດສາມາດເຫັນໄດ້. ແຕ່ວ່າພະອານົນສັນນິຖານ ໂດຍອາໄສເຫັນຜິວພັນຂອງພະພຸດທະເຈົ້າມັນຫ່ຽວຫຍົ້ນເຂົ້າ. ພະພຸດທະເຈົ້າກໍເລີຍບອກວ່າ ອານົນເອີຍ ຖືກແລ້ວ ຖືກແລ້ວອານົນ ຖືກແລ້ວແຫຼະ ເພິ່ນວ່າ. ຮ່າງກາຍນີ້ນະ ບໍ່ຜຸດຜ່ອງໃສເໝືອນເມື່ອກ່ອນແລ້ວ, ຜິວພັນວັນນະກະຫ່ຽວຫຍົ້ນເປັນກຽວແລ້ວ, ກາຍນີ້ກະຄ້ອມໄປຂ້າງໜ້າ, ອິນຊີຄືຕາ ຫູ ດັງ ລີ້ນ ກາຍ ໃຈກະບໍ່ຜ່ອງໃສເໝືອນເມື່ອກ່ອນ. ອານົນເອີຍ, ຄວາມແກ່ຊະລາມີປາກົດຢູ່ໃນຄວາມເປັນໜຸ່ມສາວນີ້ແຫຼະ, ເຊື່ອງຊ້ອນຢູ່ນີ້ແຫຼະ ເພິ່ນວ່າ. ດຽວມັນກະປາກົດອອກມາ. ຄວາມແກ່ຊະລາມີເຊື່ອງຊ້ອນຢູ່ໃນຄວາມເປັນໜຸ່ມສາວ, ຄວາມປ່ວຍໄຂ້ເຊື່ອງຊ້ອນຢູ່ໃນຄວາມເປັນຜູ້ບໍ່ມີໂລກນີ້ ແລະ ຄວາມຕາຍກໍເຊື່ອງຊ້ອນຢູ່ໃນຊີວິດນີ້. ພະພຸດທະເຈົ້າບອກໄວ້ນີ້ເດ້. ພະອົງບອກວ່າ ອານົນ, ມັນບໍ່ໄດ້ຢູ່ບ່ອນອື່ນເດີ ຄວາມເຖົ້າແກ່ນີ້, ມັນຢູ່ໃນຄວາມໜຸ່ມນີ້ແຫຼະ. ມັນຊ້ອນຢູ່ນີ້, ດຽວຜ່ານຄວາມໜຸ່ມໄປມັນກະແກ່. ຄືກັນເລີຍ ຄວາມເປັນຜູ້ບໍ່ມີໂລກ, ຄວາມມີໂລກມັນເຊື່ອງຊ້ອນຢູ່ໃນຫັ້ນ. ຊີວິດນີ້ຄວາມຕາຍກະເຊື່ອງຊ້ອນຢູ່ນີ້. ເມື່ອກ່ອນເຮົາກະບໍ່ເປັນອັນນີ້ຈັກຄົນເນາະ. ແຕ່ດຽວນີ້ ໂອ້ຍ ໄປແຍ່ງແວ່ນຍັງໜ້າອາຍຕົວເອງເລີຍດຽວນີ້. ວ່າແມ່ນຮອຍຕີນກາມັນກະບໍ່ແມ່ນແລ້ວ, ຮອຍລົດໄຖ. ມັນແຮງແລ້ວນະ. ຕອນຍັງນ້ອຍບໍ່ຄິດວ່າມັນຊິເປັນແນວນີ້ເນາະ. ບາດດຽວນີ້ ໂອ້ຍ ບ່ອນໃດກະບໍ່ມີແລ້ວ ອັນບ່ອນຕຶງຫັ້ນນະ. ແຫ້ວໝົດ. ຕາກະແຫ້ວ, ໜ້າຜາກກະແຫ້ວ, ຄາງກະແຫ້ວ, ຄໍກະແຫ້ວເນາະ ແມ່ນສຸກິຕາ. ຕຶງຢູ່ບ່ອນດຽວ ຄືຫູ. ຫູຕຶງຢູ່ນີ້. ເວົ້າຄ່ອຍກະເລີ່ມບໍ່ໄດ້ຍິນແລ້ວ, ໄດ້ຮ້ອງໃສ່ກັນ. ສະແດງວ່າຕອນຍັງໜຸ່ມນີ້ນະ ກະມີຄວາມແກ່ມັນເຊື່ອງຊ້ອນຢູ່ນີ້. ແກ່ບໍ່ໄດ້ຢູ່ບ່ອນອື່ນ, ແກ່ຢູ່ນຳເຮົານີ້. ມັນປ່ຽນແປງເນາະ, ມັນບໍ່ທ່ຽງເລີຍ. ຄວາມເຈັບໄຂ້ໄດ້ປ່ວຍກະເຊື່ອງຊ້ອນຢູ່ໃນຄວາມເປັນຜູ້ມີສຸຂະພາບພະລານາໄມດີຂອງເຈົ້ານີ້ແຫຼະ. ດຽວມັນຜ່ານຄວາມເປັນຜູ້ມີພະລານາໄມດີມັນໄປ, ມັນກະຕ້ອງປ່ວຍໄຂ້ ແລະ ຄວາມຕາຍກະເຊື່ອງຊ້ອນຢູ່ນີ້. ພະເຈົ້າກໍເລີຍເວົ້າກັບພະອານົນວ່າ ອານົນ, ເຖິງແມ່ນວ່າເຈົ້າຈະຕຳໜິຕິຕຽນຄວາມແກ່ເຖົ້າອັນຊົ່ວຊ້າຕ່ຳຊາມ ອັນເຮັດຜິວພັນໃຫ້ເສົ້າໝອງນີ້, ເຈົ້າຈະຕິຕຽນມັນປານໃດກໍຕາມ, ແຕ່ຄວາມແກ່ຊະລາກໍຄອບງຳເຈົ້າຄືເກົ່າ, ອານົນເອີຍ. ອີກຢ່າງໜຶ່ງ, ຄວາມຕາຍນີ້ນະ, ມັນຍ່ອມຄອບງຳບຸກຄົນເສຍສິ້ນ, ບໍ່ຈົ່ງໃຜເອົາໄວ້ເລີຍ. ບໍ່ມີໃຜຈະພົ້ນອຳນາດຂອງມັນໄດ້, ມັນຄອບງຳໝົດ, ເພິ່ນວ່າ. ມັກບໍ່ເຖົ້ານີ້? ບໍ່ມັກເນາະ. ຕິຕຽນມັນວ່າມັນບໍ່ດີ, ບໍ່ມັກ, ບໍ່ຕ້ອງການ, ແຕ່ມັນກໍຄອບງຳຄືເກົ່າ, ພະພຸດທະເຈົ້າວ່າ. ມັນກໍຄອບງຳເຮົາຄືເກົ່າ. ຄວາມຕາຍກໍຄືກັນ, ມັນຍ່ຳຍີໝົດ. ເຈົ້າຈະເປັນເຈົ້າຟ້າມະຫາກະສັດ, ມັນບໍ່ສົນ. ເຈົ້າຈະເປັນໄພ່ຟ້າລາຊະດອນ, ມັນບໍ່ສົນ. ເຈົ້າຈະເປັນເຈົ້າໃຫຍ່ນາຍໂຕ, ເປັນຄົນມັ່ງຄັ່ງລ່ຳລວຍ, ເປັນຄົນທຸກຍາກ, ມັນບໍ່ສົນ. ເຈົ້າຈະເປັນເດັກນ້ອຍ, ເປັນຜູ້ໃຫຍ່, ເປັນຜູ້ເຖົ້າ, ມັນບໍ່ເຄີຍສົນເລີຍ. ໂດຍທີ່ສຸດແມ້ແຕ່ເຈົ້າຈະເປັນພະພຸດທະເຈົ້າ, ຂ້ອຍກໍບໍ່ສົນ. ມັນຄອບງຳໝົດ. ແລ້ວຈະເຫຼືອຫຍັງສຳລັບພວກເຮົາ ແມ່ນບໍ່? ສະນັ້ນ ພະສຳມາສຳພຸດທະເຈົ້ານີ້ນະ ພະຍາຍາມສັ່ງສົມອົບຮົມພະບາລະມີມາ ເພື່ອຢາກຈະມາໃຫ້ເຮົາ ສອນເຮົານີ້ໃຫ້ເຫັນຄວາມຈິງ. ຄວາມຈິງຄືຫຍັງນະ? ບໍ່ທ່ຽງນີ້ແຫຼະ. ເມື່ອບໍ່ທ່ຽງມັນເປັນສຸກ ຫຼືເປັນທຸກ? ມັນເປັນທຸກ. ບັງຄັບມັນໄດ້ບໍ່? ບໍ່ໄດ້. ບັງຄັບມັນບໍ່ໄດ້ເລີຍ. ຄັນບັງຄັບໄດ້ນີ້ ໜ້າຂ້ອຍຢ່າແຫ້ວແມ້ ເຫັນບໍ່? ແມ່ນຫຼືບໍ່ແມ່ນ? ຢ່າສູ່ເຈັບ ຢ່າສູ່ປ່ວຍ ບໍ່ໄດ້ນະ ບໍ່ໄດ້. ເພິ່ນເລີຍເອີ້ນວ່າມັນເປັນອະນັດຕາ. ຄັນເຮົາຢາກບັງຄັບມັນ ທຸກໂລດ. ຄັນເຫັນມັນແລ້ວ ເຂົ້າໃຈມັນແລ້ວ ເຖິງຈະທຸກຢູ່ມັນກໍນ້ອຍລົງ. ຄັນຊັ້ນການປະຕິບັດທຳນີ້ ເປົ້າໝາຍສູງສຸດຂອງການປະຕິບັດທຳກໍຄື ໃຫ້ເຫັນທຸກສິ່ງທຸກຢ່າງວ່າມັນບໍ່ແມ່ນຂອງທ່ຽງແທ້ຖາວອນ. ໃຫ້ເຫັນທຸກສິ່ງທຸກຢ່າງວ່າມັນເປັນທຸກ ເປັນສະພາບທີ່ບີບຄັ້ນເຮົາ ແລະ ໃຫ້ເຫັນທຸກຢ່າງວ່າ ມັນບໍ່ມີຜູ້ໃດສາມາດບັງຄັບບັນຊາໄດ້ໂດຍປະການທັງປວງ. ເອີ້ນວ່າໄຕລັກ. ໄຕລັກແປວ່າລັກສະນະສາມຢ່າງ, ບໍ່ວ່າຈະເປັນພາຍໃນ, ບໍ່ວ່າຈະເປັນພາຍນອກ, ບໍ່ພົ້ນລັກສະນະສາມຢ່າງນີ້ ຄືບໍ່ທ່ຽງ, ເປັນທຸກ, ເປັນອະນັດຕານີ້. ເຮົາເລີຍເອີ້ນວ່າໄຕລັກ, ໄຕລັກຢູ່. ແຕ່ວ່າເຮົາບໍ່ເຫັນລັກສະນະທັງສາມຢ່າງນີ້, ເຮົາເຫັນແຕ່ວ່າ ແມ່ແກ້ວ, ແມ່ຂາວນາງ, ແມ່ສຸຈິຕາ, ແມ່ໄພວັນ, ເຮົາເຫັນແຕ່ແບບນີ້, ເຮົາເຫັນແຕ່ສົມມຸດ. ຄວາມຈິງແລ້ວນີ້ບໍ່ມີ, ແມ່ອອກໄພວັນບໍ່ມີ, ແມ່ແກ້ວບໍ່ມີ, ອາຈານແຊມບໍ່ມີ, ເປັນພຽງຮູບ ແລະ ນາມ, ຮ່າງກາຍ ແລະ ຈິດໃຈທີ່ມັນອາໄສກັນແລະກັນ ກໍເກີດຂຶ້ນຕາມເຫດຕາມປັດໄຈ, ດຽວມັນກໍປ່ຽນແປງໄປ, ສຸດທ້າຍກໍແຕກດັບ. ມັນກໍເລີຍບໍ່ທ່ຽງ, ເປັນທຸກ, ເປັນອະນັດຕາຢູ່ນີ້ເນາະ. ຄັນຊັ້ນ ຖ້າຫາກເຮົາບັງຄັບໄດ້, ພະພຸດທະເຈົ້າເພິ່ນບໍ່ຕາຍດອກເນາະ, ເພິ່ນຍັງຢາກຢູ່ສອນເວໄນຍະສັດແມ່ນບໍ່? ແຕ່ບໍ່ໄດ້, ເພິ່ນຢູ່ບໍ່ໄດ້, ເພິ່ນຕ້ອງຕາຍນະ, ເພິ່ນຕ້ອງຕາຍ. ເປັນສັດຈະທຳແມ່ນບໍ່? ເປັນສັດຈະທຳ, ເປັນທຳມະດາແບບນີ້. ຈັ່ງຊັ້ນເນາະ, ເຮົາຕ້ອງເຫັນກ່ອນ, ເຫັນວ່າອັນໃດເປັນສາລະ, ເຫັນວ່າອັນໃດບໍ່ເປັນສາລະກ່ອນ. ພະສຳມາສຳພຸດທະເຈົ້ານີ້ເປັນຫຍັງ? ທັງໆທີ່ເພິ່ນເປັນພະລາຊາ ເປັນໂລກກະສັດ ແລະ ຈະຄອບຄອງໂລກພ້ອມ, ຈະເປັນພະເຈົ້າຈັກກະພັດຄອບຄອງໂລກ. ຊັບສົມບັດຂອງເພິ່ນນີ້ນະ ກວ້າງເຖິງ 1 ໂຍດ. ສ່ຳໃດລະ 1 ໂຍດອະ? 16 ກິໂລຂຸມຊັບອະ. ເບິ່ງດູຫັ້ນນະ. ຂຸມທີສອງກວ້າງສາມຂາວຸດ, ຂຸມທີສາມກວ້າງເຄິ່ງໂຍດ, ຂຸມທີສີ່ກວ້າງໜຶ່ງຂາວຸດ ເຂົາເອີ້ນເນາະ ໜຶ່ງຂາວຸດ. ສະນັ້ນ ຊັບສົມບັດຂອງພະອົງນີ້ຫຼວງຫຼາຍປາຍມາກ. ນາງສະໜົມຂອງພະອົງນີ້ 16,000 ນາງ. ອັນສະເພາະຄົນຮັບໃຊ້ເພິ່ນຜູ້ຍິງນີ້ນະ, ປາສາດສາມລະດູ, ຍາມຮ້ອນໄປຢູ່ບ່ອນນີ້ເຢັນດີ, ຍາມໜາວໄປຢູ່ບ່ອນຫັ້ນອຸ່ນດີ, ຍາມຝົນໄປຢູ່ບ່ອນນີ້ມັນບໍ່ຊື້ນ. ບໍ່ມີເວລາອອກມາຄືພວກເຮົາເລີຍ, ແຕ່ວ່າເພິ່ນເຫັນອີ່ຫຍັງ ເພິ່ນຈຶ່ງຢາກສະຫຼັດສິ່ງເຫຼົ່ານັ້ນຖິ້ມ. ສຸດທ້າຍເພິ່ນຖິ້ມໝົດ, ເພາະເພິ່ນເຫັນວ່ານີ້ແຫຼະໂຕທຸກແຫຼະ, ໂຕຈະເຮັດໃຫ້ຂ້ອຍທຸກ. ຊັບສົມບັດນີ້ມັນພິນາດຕອນໃດ ຂ້ອຍທຸກຕອນນັ້ນແຫຼະ. ແມ້ແຕ່ພໍ່ແມ່ ລູກເຕົ້າ ເພື່ອນມິດສະຫາຍ ສາມີພັນລະຍາ ມີການປ່ຽນແປງທຸກໂລດ. ເຮົາກໍເລີຍຕ້ອງຝຶກເຂົ້າໃຈມັນ. ເມື່ອເຂົ້າໃຈມັນແລ້ວ ຈະໄດ້ພະຍາຍາມຍອມຮັບມັນ. ເມື່ອຍອມຮັບມັນໄດ້ ເຖິງທຸກກໍຈະໜ້ອຍລົງ. ເຄີຍມີຄູບາອາຈານເພິ່ນເທດສອນ, ອັນນີ້ອາດຕະມາກໍເວົ້າໄປຕາມຄວາມເປັນຈິງເດ້, ບໍ່ແມ່ນວ່າເຮົາເຮັດໄດ້ແມ່ນບໍ່? ມີຄູບາອາຈານເພິ່ນເທດ, ໄປເທດໃຫ້ແມ່ອອກຟັງ. ງານສົບຂອງພໍ່ເພິ່ນ, ພໍ່ເພິ່ນຕາຍ, ພໍ່ຂອງລູກສິດນັ້ນແຫຼະ. ກໍເລີຍມົນອາຈານວ່າ ອາຈານໄປເທດໃຫ້ໝູ່ຂ້ານ້ອຍຟັງແດ່, ເສົ້າໂສກເສຍໃຈ ຮ້ອງໄຫ້ຢູ່ນີ້ ພໍ່ຕາຍແມ່ນບໍ່ລະ? ອາຈານກໍໄປເທດ, ມັນບໍ່ທ່ຽງ ຍາດໂຍມເອີຍ, ມັນເປັນທຸກ, ມັນເປັນອະນັດຕາ, ບັງຄັບບັນຊາບໍ່ໄດ້, ຜູ້ໃດກໍຕາຍ, ຕາຍໝົດສູ່ຄົນ. ຊິໄປຮ້ອງໄຫ້ເສຍໃຈອີ່ຫຍັງ, ມັນບໍ່ມີປະໂຫຍດ. ວ້າ ລູກສິດໄດ້ຟັງທຳແລ້ວໃຈຊື່ນ ເຊົາ ກະແລ້ວໄປ ຜ່ານເວລາໄປດົນ. ພໍອາຈານຕາຍບາດນີ້ ພໍອາຈານຜູ້ສອນຫັ້ນຕາຍ ອາຈານກໍໄຫ້ຊຶໆຢູ່ບາດນີ້ ອາຈານໄຫ້ຊຶຢູ່. ລູກສິດຜູ້ທີ່ຄືອາຈານເຄີຍສອນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາ ກໍມາບອກອາຈານ ອາຈານສອນພວກຂ້ານ້ອຍຢູ່ບໍ່ແມ່ນບໍ ວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາ ຜູ້ໃດກໍຕາຍ ຮ້ອງໄຫ້ເສຍໃຈ ເພຍໄລລຳພັນ ມັນບໍ່ມີປະໂຫຍດ. ເປັນຫຍັງອາຈານຄືຮ້ອງໄຫ້ຂ້ານ້ອຍ ວ່າຊັ້ນ. ອັນນັ້ນພໍ່ມຶງ ອັນນີ້ພໍ່ກູ ເພິ່ນວ່າ. ນີ້ເຫັນບໍ່? ພໍ່ມຶງອັນນັ້ນນະ ມຶງກະໄຫ້ຕົວະ ອັນນີ້ພໍ່ກູ ກູກະໄຫ້ ວ່າຊັ້ນ. ສະແດງວ່າ ບໍ່ແມ່ນວ່າເຂົ້າໃຈແລ້ວຈະທຳໃຈໄດ້ ແຕ່ເຂົ້າໃຈແລ້ວຮູ້ແລ້ວມັນດີ ເພື່ອຈະໄດ້ພະຍາຍາມທຳຄວາມເຂົ້າໃຈ ຍອມຮັບມັນ. ຄັນສົມມຸດເຮົາຮູ້ແລ້ວວ່າ ນ້ຳຂວດນີ້ສຸດທ້າຍແລ້ວມັນຈະບໍ່ເຫຼືອຢູ່ ແລ້ວເຮົາຮູ້ມັນດຸໆ ເຫັນມັນດຸໆ ມັນຊິມີຄຸນຄ່າອີ່ຫຍັງຫຼາຍ? ຕອນນີ້ມັນຍັງມີ ຂ້ອຍກໍເປັນເຈົ້າຂອງມັນ ດຽວມັນຫາຍໄປແລ້ວກໍທຳມະດາ ແມ່ນບໍ່? ເຮົາຝຶກຍອມຮັບນັ້ນແບບນີ້ ເລື່ອງສ່ຳນີ້ເດ້. ເອົາແກ້ວແຫວນເງິນທອງກໍຕາມ ຊັບສົມບັດພັດສະຖານກໍຕາມ ບຸກຄົນທີ່ເຮົາຮັກ ບໍ່ວ່າຈະເປັນພໍ່ແມ່ລູກເຕົ້າ ສາມີພັນລະຍາ ເພື່ອນມິດສະຫາຍກໍຕາມ ແບບດຽວກັນເລີຍ. ຮັກຫຼາຍທຸກຫຼາຍ ຫວງຫຼາຍທຸກຫຼາຍ ຕ້ອງຝຶກ ຝຶກໃຫ້ເຫັນວ່າມັນບໍ່ແມ່ນຂອງເຮົາ ເຮົາບັງຄັບບັນຊາບໍ່ໄດ້ ບໍ່ຈາກກັນຕອນນີ້ກໍຈາກກັນໃນໂອກາດໜ້າ ມັນກໍຈະຄ່ອຍໆທຸກໜ້ອຍລົງຫັ້ນນະ. ບໍ່ມີໄດ໋ອັນຈະບໍ່ເຮັດໃຫ້ເຮົາທຸກນີ້ ຄັນເຮົາຍັງມີຄວາມໂລບ ຄວາມໂກດ ຄວາມຫຼົງ ມີກິເລດຕັນຫາຢູ່ ກໍຕ້ອງມີທຸກເນາະ. ຈຳເປັນເນາະ ຈຳເປັນຕ້ອງເຫັນຊອບກ່ອນ. ຈົ່ງຮູ້ສິ່ງທີ່ເປັນສາລະ ສິ່ງທີ່ບໍ່ເປັນສາລະກ່ອນ. ຄັນຮູ້ວ່າ ອັນນີ້ມີສາລະແທ້ ອັນນີ້ບໍ່ມີສາລະແທ້ ເຖິງຈະຍັງຍອມຮັບມັນບໍ່ໄດ້ ແຕ່ມັນຈະຄ່ອຍໆເປັນໄປຕາມກະບວນການຂອງມັນ. ເຮົາຝຶກໝົດ ເກີດມານ້ອຍໆ ເຮົາກິນເຂົ້າໄດ້ເລີຍບໍ່? ອອກປາກທ້ອງແມ່ປຶບ ໄປຈົກເຂົ້າຢູ່ຕິບມາກິນເລີຍບໍ່? ເປັນແບບນັ້ນບໍ່ແມ່ສຸກິຕາ? ບໍ່ດອກ. ໃຫ້ພວກພໍ່ພວກແມ່ເຮົານີ້ ບາງເທື່ອຕ້ອງມາມເຂົ້າ. ຮູ້ຈັກມາມເຂົ້າບໍ່? ຫຍ້ຳ ໜຶ້ງໄວ້ຕ້ອງຫຍ້ຳເນາະ. ຫຍ້ຳແລ້ວບໍ່ພໍ ໄປໝົກອີກຕ່າງຫາກ ໃຫ້ລູກກືນງ່າຍ. ກິນເດີລູກເດີ ອັນນີ້ກິນ ອັນນີ້ກິນ ອັນນັ້ນບໍ່ຄວນກິນ. ສຸດທ້າຍກິນເປັນບໍ່? ບໍ່ເປັນ ທຳມະດາກິນເກັ່ງຊ້ຳດຽວນີ້. ຈົນໄດ້ຮ້າຍ. ຕອນຍັງນ້ອຍນີ້ບໍ່ກິນເຂົ້າກໍຍັດເຂົ້າໄປເນາະ ແມ່ນບໍ່? ບາດໃຫຍ່ມາແລ້ວເປັນຈັ່ງໃດ? ໃຫ້ມັນກິນເກັ່ງກິນຮ້າຍ ເພິ່ນວ່າ. ແຕ່ຕອນຍັງນ້ອຍນີ້ຍັດເຂົ້າປາກເຂົາ ດຽວນີ້ລະເປັນແນວຕ່າງລະ. ຄັນຊັ້ນເຮົາຕ້ອງຝຶກ ຄວາມດີກໍຕ້ອງຝຶກ ຄວາມຊົ່ວບໍ່ຝຶກກໍໄດ້ ມັນເຮັດຢູ່ຕະຫຼອດຢູ່ແລ້ວເນາະ. ແຕ່ຄວາມດີທຸກຢ່າງກໍເລີຍຕ້ອງຝຶກ ຝຶກທຳໃຈ ເພາະວ່າບໍ່ມີອີ່ຫຍັງຈະເປັນຂອງເຮົາແທ້. ແມ້ແຕ່ມິດຂອງເຮົາຄືກັນ. ເຄີຍໄດ້ຍິນເພິ່ນເວົ້າບໍ່? ບໍ່ມີມິດແທ້ ແລະ ບໍ່ມີສັດຕູທີ່ຖາວອນ. ເຄີຍເປັນມິດກາຍເປັນສັດຕູກໍໄດ້ ເຄີຍເປັນສັດຕູກາຍເປັນມິດກໍໄດ້. ເຖິງບໍ່ເປັນຕອນນີ້ ມັນກໍເປັນຕອນອື່ນເນາະ. ພະພຸດທະເຈົ້າຈຶ່ງບອກໃຫ້ເຮົາພິຈາລະນາເລື້ອຍໆເດ້. ຄັນເຫັນສັດຕູຄືກັນ ໃຫ້ພິຈາລະນາວ່າ ໂອ້ ໃນສັງສາລະວັດອັນຍາວນານນີ້ນະ ຕ່າງຄົນກໍຕ່າງເຄີຍເກີດມາເປັນພໍ່ແມ່ລູກກັນແລ້ວ. ເຮົາກໍເຄີຍເກີດເປັນພໍ່ແມ່ລູກເຂົາ ເຂົາກໍເຄີຍເກີດເປັນພໍ່ແມ່ລູກເຮົາ. ໄອ້ຄວາມໂກດມັນກໍຈະເບົາບາງລົງ ຈະເບົາບາງລົງ. ສະນັ້ນ ການຟັງທຳ ການສົນທະນາທຳ ຈຶ່ງເປັນເລື່ອງທີ່ສຳຄັນທີ່ພວກເຮົາຕ້ອງເຮັດ ເພາະຈະໄດ້ຮູ້ວ່າອັນໃດເປັນສາລະ ຫຼື ບໍ່ເປັນສາລະເນາະ. ນັ້ນແຫຼະ ກໍຈະເວົ້າທຳມະສ່ຳນີ້ກ່ອນ ກໍຈະໃຫ້ຍາດໂຍມໄດ້ຖາມບັນຫາໃນສິ່ງທີ່ສົງໄສນະ. ມີຜູ້ໃດມີບັນຫາອີ່ຫຍັງກໍຖາມໄດ້. ກາບນະມັດສະການພະອາຈານ ພ້ອມດ້ວຍຄະນະສົງ ດ້ວຍຄວາມເຄົາລົບ. ຖ້າວ່າເນາະ ບຸກຄົນນີ້ ມາພິຈາລະນາດ້ວຍປັນຍາແລ້ວວ່າ ສັງຂານທັງຫຼາຍທັງປວງນີ້ບໍ່ທ່ຽງ ເປັນທຸກ ເປັນອະນັດຕາແລ້ວ ໃນຖານະທີ່ວ່າເຮົາເປັນຄະລືຫັດ ເປັນຄາລະວາດ ເຮົາຈະປະພຶດທຳແນວໃດຈຶ່ງເໝາະສົມ? ແລະກະປະພຶດທຳແນວໃດເນາະ ທີ່ວ່າເຮັດຖືກຕ້ອງຕາມຫຼັກຄຳສອນ ເພາະວ່າຄືເຮົາເປັນຄາລະວາດ ເປັນຄະລືຫັດນີ້ ກະຍັງທຳມາຫາລ້ຽງຊີບຢູ່. ຂໍໃຫ້ອາຈານຊ່ວຍແນະນຳຕາມຫຼັກທຳຄຳສັ່ງສອນ. ສາທຸ. ໃນຖານະທີ່ພວກເຮົາເປັນຄະລືຫັດເນາະ ແຕ່ກະໄດ້ມາພິຈາລະນາເຫັນຕາມຄວາມເປັນຈິງແລ້ວວ່າ ທຸກສິ່ງທຸກຢ່າງບໍ່ທ່ຽງເລີຍ, ທຸກສິ່ງທຸກຢ່າງເປັນທຸກ, ທຸກສິ່ງທຸກຢ່າງເປັນອະນັດຕາ. ຄັນເຮົາເຫັນຕາມຄວາມເປັນຈິງແບບນີ້ແລ້ວ ມັນຈະເບື່ອໜ່າຍ. ແຕ່ວ່າໃນຖານະຂອງຄະລືຫັດນີ້ນະ ມັນມີສິ່ງທີ່ຕ້ອງຂ້ອງກ່ຽວ ແມ່ນບໍ່? ເຂົາເອີ້ນວ່າຂ້ອງກ່ຽວ. ຂ້ອງກ່ຽວດ້ວຍຄວາມເປັນພໍ່ບໍ? ຂ້ອງກ່ຽວດ້ວຍຄວາມເປັນແມ່ບໍ? ຄວາມເປັນລູກບໍ? ຄວາມເປັນເຕົ້າ? ຄວາມເປັນສາມີ? ຄວາມເປັນພັນລະຍາ ເປັນຕົ້ນນີ້ ບາງຄົນກໍບໍ່ສາມາດທີ່ຈະອອກບວດໄດ້. ຄັນອອກບວດໄດ້ດີບໍ່? ດີເນາະ, ແຕ່ຫຼາຍໆຄົນເຮັດໄດ້ຍາກ. ຢ່າງເຊັ່ນໃນສະໄໝພຸດທະການ ພະພຸດທະເຈົ້າໄດ້ປາລົບເລື່ອງຂອງອຸບາສົກຄົນໜຶ່ງ. ອຸບາສົກຄົນນີ້ໃນອະດີດຕະການພຸ້ນນະ ເຄີຍເປັນສະຫາຍກັບເພິ່ນ ຊື່ວ່າຄະຕິກາລະ. ແຕ່ເພິ່ນຕາຍໄປແລ້ວໄປເກີດເປັນພົມ. ຄະຕິກາລະຊ່າງໝໍ້ເກີດໃນສະໄໝພະພຸດທະເຈົ້າພະນາມວ່າກັດສະປະ ແຕ່ບັນລຸເປັນພະອະນາຄາມີ. ພະອະນາຄາມີຕ້ອງເຫັນບໍ່ທ່ຽງ ເປັນທຸກ ເປັນອະນັດຕາແລ້ວແນ່ນອນແມ່ນບໍ່? ຈັ່ງຄ່ອຍບັນລຸທຳໄດ້, ບັນລຸມັກທີສາມແລ້ວ ບໍ່ມີຄວາມຍິນດີພໍໃຈໃນກາມະຄຸນໂດຍປະການທັງປວງແລ້ວ. ແຕ່ວ່າອອກບວດບໍ່ໄດ້. ອອກບວດບໍ່ໄດ້. ເປັນຫຍັງ? ພໍ່ແມ່ສອງຄົນຕາບອດ, ລູກຊາຍກໍລູກຊາຍດຽວ. ຕົວເອງກໍເລີຍຈຳເປັນຕ້ອງຢູ່ຄອງເຮືອນ, ບໍ່ຈະເລີນຄຸນນະທຳຕໍ່ໃຫ້ບັນລຸອະລະຫັນ. ຢູ່ຄອງເຮືອນ ເຮັດຫຍັງລ້ຽງຊີບລະ? ເຮັດໝໍ້, ແຕ່ບໍ່ກ້າຂຸດຂີ້ດິນລະ ເພາະຢ້ານສັດຕາຍ. ເພິ່ນກໍໄປເອົາດິນນຳຕະລິ່ງທີ່ມັນພັງເນາະ, ກໍໄປເອົາແບບນັ້ນແຫຼະ. ແລ້ວເຂົາຂຸດຂຶ້ນມາແລ້ວເພິ່ນຈະໄປເອົາ, ເອົາແລ້ວກໍມາເຮັດໝໍ້, ເຮັດໝໍ້ເຜົາແລ້ວກໍໄປວາງໄວ້, ບໍ່ຂາຍເອົາເງິນອີກ ເພາະບໍ່ຮັບເງິນແລ້ວ. ພະອະນາຄາມີກໍບໍ່ສົນໃນເງິນແລ້ວເດ້. ຊ່ຳຖືສິນ 10 ແລ້ວ ແມ່ນສຸກິດຕາ, ບໍ່ກິນເຂົ້າແລງແກງຮອດອີ່ຫຍັງແລ້ວ, ບໍ່ຍິນດີໃນກາມະຄຸນແລ້ວ, ມາໃນໂຕເລີຍ. ສິນແປດ ສິນ 10 ນີ້ມາໃນໂຕເລີຍ. ເຮັດຈັ່ງໃດລະ? ເອົາໝໍ້ໄປວາງໄວ້. ຜູ້ໃດຕ້ອງການໝໍ້ກໍເອົາແນວມາແລກເອົາ, ເອົາງາບໍ? ເອົາຖົ່ວບໍ? ຫຼືວ່າເອົາສິ່ງໃດສິ່ງໜຶ່ງທີ່ມັນສາມາດບໍລິໂພກໄດ້ມາແລກເອົາ. ລາວກໍເຮັດແບບນີ້ລ້ຽງແມ່ລ້ຽງພໍ່ລາວ. ສຸດທ້າຍແລ້ວລາວກໍລະໂລກນີ້ໄປ ແລ້ວກໍໄປເກີດເປັນພົມ. ຄວາມຂ້ອງກ່ຽວມັນມີຢູ່. ຕອນພະພຸດທະເຈົ້າອອກບວດ ລາວກໍເອົາບໍລິຂານມາໃຫ້ແມ່ນບໍ່? ໃຫ້ພະພຸດທະເຈົ້າອອກບວດ ລາວໄປເກີດເປັນພົມ. ແລະໃນສະໄໝພະພຸດທະເຈົ້າກໍມີຫຼາຍ, ຈິດຕະຄະຫະບະດີບໍ? ຫັດຖະປານິອຸບາສົກບໍ? ຫັດຖະກະອຸບາສົກບໍ? ອຸກກະອຸບາສົກບໍ? ພະອະນາຄາມີທັງໝົດເລີຍ. ແຕ່ເຂົາບໍ່ເຮັດຜິດສິນແລ້ວແນ່ນອນ. ເຖິງຕ້ອງລ້ຽງຊີບ ເຂົາບໍ່ເຮັດຜິດສິນແນ່ນອນ. ອະນາຖະບິນດິກະເສດຖີ ນາງວິສາຂາ ຍັງເປັນແຄ່ໂສດາບັນເດ້. ເຫັນບໍ່? ຍັງຍິນດີໃນກາມຢູ່ ໂສດາບັນນີ້ນະ. ຍິນດີໃນຮູບ ສຽງ ກິ່ນ ລົດ ສຳຜັດຢູ່. ແຕ່ອະນາຄາມີນີ້ບໍ່ຍິນດີໃນກາມະຄຸນນະ ແຕ່ຍັງຢູ່ຄອງເຮືອນ. ອັດທະຍາໄສເພິ່ນບໍ່ນ້ອມໄປແບບນັ້ນ, ແຕ່ເພິ່ນກໍຕ້ອງໃຊ້ຊີວິດໂດຍທຳ ແລະ ພິຈາລະນາເລື້ອຍໆພ້ອມ, ບໍ່ຍຶດບໍ່ຕິດ. ເພິ່ນບໍ່ຍຶດຕິດຫັ້ນນະ, ແຕ່ກະເຫັນແລ້ວແຫຼະວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາ, ເຫັນຢູ່ເລື້ອຍໆ, ເພິ່ນກໍມີຄວາມສຸກຂອງເພິ່ນຢູ່ແບບນັ້ນ. ຄັນຊັ້ນເຮົາກໍເລີຍຕ້ອງຈຳເປັນອາໄສຫຼັກຂອງສິນ. ຕ້ອງລ້ຽງຊີບແບບຄະລືຫັດຢູ່ກໍຕາມ ຕ້ອງອາໄສສິນມາ, ເອົາສິນມາໃຊ້ໃນການດຳເນີນຊີວິດ. ເຖິງຕ້ອງໃຊ້ຊີວິດກໍບໍ່ຂ້າແຫຼະ, ງົດເວັ້ນ ພະຍາຍາມງົດເວັ້ນ ບໍ່ລັກຂະໂມຍແລ້ວ ບໍ່ປະພຶດຜິດໃນກາມແລ້ວ ບໍ່ເວົ້າຕົວະແລ້ວ ບໍ່ດື່ມນ້ຳເມົາແລ້ວ. ແຕ່ວ່າໜ້າທີ່ຂອງເຮົານີ້ ເຮົາຢູ່ໃນຖານະຫຍັງ? ໃນຖານະລູກບໍ? ເຮົາກໍຕ້ອງເຮັດສິ່ງທີ່ຄວນເຮັດກັບພໍ່ແມ່. ຄັນເຮົາຢູ່ໃນໜ້າທີ່ຂອງພໍ່ແມ່ ໃນຖານະຂອງພໍ່ແມ່ ເຮົາກໍຕ້ອງເຮັດໜ້າທີ່ທີ່ດີຕໍ່ລູກ, ໜ້າທີ່ຂອງສາມີຕໍ່ພັນລະຍາ, ໜ້າທີ່ຂອງພັນລະຍາຕໍ່ສາມີ, ໜ້າທີ່ຂອງລູກນ້ອງຕໍ່ຫົວໜ້າ, ໜ້າທີ່ຂອງຫົວໜ້າຕໍ່ລູກນ້ອງ ແມ່ນບໍ່? ໜ້າທີ່ຂອງຄະລືຫັດຕໍ່ບັນພະຊິດ, ໜ້າທີ່ຂອງບັນພະຊິດຕໍ່ຄະລືຫັດ, ເຮົາກໍຕ້ອງໄດ້ເຮັດແບບນັ້ນຢູ່ປົກກະຕິນີ້ແຫຼະ. ແຕ່ກໍຍັງຕ້ອງໄດ້ເອົາທຳມະໄປພິຈາລະນາຢູ່ເລື້ອຍໆ ເລື້ອຍໆ ຈະໄດ້ຄ່ອຍເຂົ້າໃຈໄວ້ນີ້ເດ້. ໄອ້ຊ່ຳເຫັນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາ ດ້ວຍຄວາມຄິດເອົານີ້ນະ ມັນຍັງບໍ່ທັນປະຈັກແຈ້ງແທ້ນີ້ ມັນເສື່ອມໄດ້ພວກນີ້ ບຶດດຽວມັນເຫັນເປັນສາລະຄືເກົ່າ. ບໍ່ຄືພະໂສດາບັນເຂົາເຈົ້າເຫັນເນາະ, ຄັນໂສດາບັນເປັນຕົ້ນເຂົາເຈົ້າເຫັນມັນບໍ່ເສື່ອມແລ້ວນະ. ແຕ່ວ່າຖ້າຫາກວ່າບໍ່ໄດ້ເອົາທຳມະມາພິຈາລະນາ ກໍເພີນໄປໃນອາລົມຄືກັນເດ້, ເພີນໄປໃນອາລົມຄືກັນ. ສະນັ້ນກໍເອົາສີນນະ ສີນມາໃຊ້. ມື້ເຊົ້ານີ້ເວົ້າເລື່ອງຫຍັງໃຫ້ຟັງເກາະ? ສັດຈັງ ທຳໂມ ທິຕິ ຈາໂຄ ແມ່ນບໍ່? ສັດຈັງກໍຄືມີສັດຈະ, ເວົ້າລວມໆກໍຄືມີສີນເບິດຫັ້ນແຫຼະ. ທຳໂມຄືມີປັນຍາ, ມີການຟັງທຳເປັນຕົ້ນ, ພິຈາລະນາທຳເປັນຕົ້ນ. ທິຕິກໍມີຄວາມອົດທົນ, ຂະຫຍັນໝັ່ນພຽນ. ຈາໂຄນີ້ແຫຼະ ແບ່ງປັນເນາະ. ຄັນມີແນວນີ້ຢູ່ກໍຄືຄວາມເປັນຄະລືຫັດກໍສົມບູນແລ້ວ. ກະຊິປະມານນັ້ນເນາະ. ແມ່ນ. ຄຳຖາມຕໍ່ໄປເນາະ, ເວລາທີ່ເຮົາຈະເລີນມໍລະນານຸສະຕິ ແລ້ວກໍເກີດຄວາມຮູ້ສຶກວ່າມັນໝົດອາໄລຕາຍຢາກ ແລ້ວກໍຮູ້ສຶກວ່າມັນບໍ່ມ່ວນ, ຟັງເພງນີ້ກໍບໍ່ມ່ວນ, ອີ່ຫຍັງກໍບໍ່ມ່ວນຈັ່ງຊີ້. ຄືຄວາມຮູ້ສຶກສະພາວະທຳເຫຼົ່ານີ້ນີ້ເປັນກຸສົນບໍ່ ຫຼືວ່າເປັນຈັ່ງໃດ? ເພາະວ່າຄືຄວາມບໍ່ມ່ວນນີ້ມັນກໍເປັນຄວາມໂສກເສົ້າເນາະ ອີກຄຳເວົ້າໜຶ່ງນະ. ແຕ່ວ່າໃນຄວາມບໍ່ມ່ວນໃນທີ່ນີ້ນີ້ ກໍຄືເຮົາ ມັນບໍ່ເພີດເພີນ ມັນບໍ່ມ່ວນ ເພາະວ່າເຮົາຮູ້ສຶກວ່າຈັ່ງໃດກໍເຮົາກໍຕາຍແນ່ນອນຈັ່ງຊີ້. ແລ້ວກໍມັນມີຄວາມຮູ້ສຶກແບບນີ້ ຢາກໃຫ້ພະອາຈານອະທິບາຍວ່າສະພາວະທຳນີ້ທີ່ວ່າມັນເກີດຂຶ້ນກັບອັນຈິດໃຈເຮົານີ້ ເວລາທີ່ເຮົາຈະເລີນມໍລະນານຸສະຕິຫຼາຍໆ ເປັນແນວນີ້. ສາທຸ. ມໍລະນານຸສະຕິ ກໍຄືການພິຈາລະນາເຖິງຄວາມຕາຍດຸໆ. ຢ້ານຕາຍບໍ່ພວກເຮົາ? ເຮົາບໍ່ພິຈາລະນາ ເຮົາລະຢ້ານຕາຍ. ຄັນພິຈາລະນາເລື້ອຍໆ ມັນບໍ່ຢ້ານຕາຍ. ແຕ່ບາງຄົນພິຈາລະນາໄປແລ້ວ ໂອ້ຍ ເບື່ອໂລກເນາະ. ໄອ້ສະພາວະບາງສະພາວະມັນເປັນປັນຍາ, ສະພາວະບາງສະພາວະມັນເປັນໂທສະ. ຄັນໂສກເສົ້ານີ້ໂທສະເນາະ, ໂສກເສົ້ານີ້ໂທສະເດ້. ຄັນວ່າປັນຍາມັນເກີດຂຶ້ນນີ້ ມັນສັງເວຄະ, ເຮົາເອີ້ນວ່າສັງເວຄະ ໝາຍເຖິງປັນຍາ ເຂົ້າໃຈຄວາມເປັນຈິງ. ເມື່ອເຂົ້າໃຈຄວາມເປັນຈິງແລ້ວນະ ມັນມີສຸກ, ມັນບໍ່ທຸກຫັ້ນນະ. ຄັນມັນທຸກ ໂອ້ຍ ບໍ່ແມ່ນແຫຼະ, ສະແດງວ່າເຮົາເລີ່ມໃສ່ໃຈຜິດແລ້ວ. ຕອນເຮົາເຫັນຄວາມຕາຍເປັນເລື່ອງທຳມະດາ, ປັນຍາເກີດຂຶ້ນ, ມັນກໍວາງໃຈໄດ້ນະ. ອັນຕອນນັ້ນປັນຍາເກີດຂຶ້ນ, ແຕ່ພວກເຮົາ ໂອ້ຍ ບໍ່ເອົາລະ, ຈັ່ງໃດກໍຊິຕາຍລະ, ບໍ່ເອົາ ບໍ່ເອົາ ບໍ່ເອົາຫຍັງທັງນັ້ນ. ອັນນີ້ເອີ້ນວ່າໂທສະ, ເປັນໂທສະຢ່າງອ່ອນໆ, ເປັນອະກຸສົນໄດ້. ເຮົາຕ້ອງເບິ່ງໃຈເຮົາຈົບດີເດ້, ຕ້ອງເບິ່ງໃຈເຮົາຈົບດີ. ບາງເທື່ອມັນກໍເໝືອນຈະເປັນກຸສົນ, ແຕ່ມັນບໍ່ແມ່ນກຸສົນ. ຄັນບໍ່ພໍໃຈແລ້ວແມ່ນເປັນອະກຸສົນ, ຄັນເຂົ້າໃຈແລ້ວເປັນກຸສົນ. ເຂົ້າໃຈແລ້ວ ໂອ້ ຄວາມຕາຍມັນເປັນທຳມະດາແບບນີ້, ມັນເປັນສັດຈະທຳທ່ຽງແທ້ກັບທຸກຄົນ. ອັນນີ້ປັນຍາ ເປັນກຸສົນ, ເປັນມະຫາກຸສົນຍານສຳປະຍຸດ. ແຕ່ຫຼັງຈາກນັ້ນ ບັດນີ້ພິຈາລະນາໄປແລ້ວ ຟັງເພງກໍຫງຸດຫງິດ, ອັນນັ້ນໂທສະ. ມັນບໍ່ແມ່ນປັນຍາແລ້ວເດ້, ມັນເປັນໂທສະ. ໂທສະ ເປັນບຸນຫຼືເປັນບາບແມ່ເຖົ້ານັ້ນ? ເປັນບາບຕອນນັ້ນ. ຕອນພິຈາລະນາເປັນບຸນ, ຕອນພິຈາລະນາເຫັນຄຸນເຫັນໂທດຂອງຄວາມຕາຍນະ. ພໍເຂົ້າໃຈບໍ່? ສະແດງວ່າຄັນບໍ່ພໍໃຈ, ຄັນຫງຸດຫງິດ ເປັນຊື່ຂອງໂທສະ. ຖ້າຫາກວ່າເນາະ ເວລາທີ່ເຮົາຈະເລີນມໍລະນະສະຕິແລ້ວ ແລ້ວເຮົາພິຈາລະນາເຫັນໂທດ ແລ້ວກະເຮົາເຂົ້າໃຈ ແລ້ວກະ ຖ້າວ່າສະພາວະທຳນັ້ນເປັນກຸສົນເກີດຂຶ້ນໃນຈິດໃຈເຮົາແລ້ວ ເຮົາຈະເຮັດແນວໃດເນາະ ທີ່ຈະປະຄັບປະຄອງໃຫ້ກຸສົນນັ້ນຢູ່ ແລ້ວກໍບໍ່ໃຫ້ຈະເລີນຍິ່ງຂຶ້ນໄປ ບໍ່ ຕາມແນະນຳຄື ໃຫ້ອາຫານມັນ. ຕ້ອງເຮັດດຸໆຫັ້ນນະ ຕ້ອງເຮັດດຸໆ. ຖ້າຫາກວ່າເຮົາພິຈາລະນາເຫັນແລ້ວ ແບບນີ້ກໍຕ້ອງພິຈາລະນາດຸໆພ້ອມ. ໃຈຂອງເຮົານີ້ມັນໄວ ມັນປ່ຽນແປງໄວໆ. ບາງເທື່ອເປັນບຸນຢູ່ດີ ບາບແຫຼະ ເກີດຂຶ້ນມາໄວຂະໜາດໃດ. ເອົາ ສົມມຸດຕອນນີ້ພໍໃຈກຳລັງພິຈາລະນາຄວາມຕາຍຢູ່ ເປັນບຸນຢູ່ດີໆເດ້ ເຫັນປຶບ ເຫັນໝໍໜຶ່ງໂດດເອົາມີດແທງອີກໝໍໜຶ່ງໄປລະ ເປັນຈັ່ງໃດ? ຕົກໃຈບໍ່? ຂາດສະຕິແຫຼະຕອນນັ້ນ ໂທສະແລ້ວແຫຼະ. ມັນປ່ຽນໄວຄືຫຍັງນີ້ແຫຼະ ນີ້ແຫຼະ. ອັນນັ້ນກໍເລີຍຕ້ອງດຸໆ ດຸໆ ດຸໆ. ບາງເທື່ອນີ້ນະ ຄືອາດຕະມາຄືກັນ ໄປຍ່າງໄປບິນທະບາດ ເຫັນລົດເຂົາຢຽບມັນໂຕກະປອມ ໂຕຂີ້ຂີ້ຄາກອີ່ຫຍັງຊີ້ ກໍນ້ອມເຂົ້າມາຫາຕົວເອງເດ້. ນ້ອມເຂົ້າມາຫາຕົວເອງ ເຮົາກໍຊິເປັນແບບນີ້ແຫຼະ ຈັກບໍ່ມື້ໃດກໍມື້ໜຶ່ງແຫຼະ ເຮົາຊິແລ່ນເຂົ້າໃຕ້ລົດ 10 ລໍ້ເຂົານະ ກໍຊິພິຈາລະນາ. ຄັນຊັ້ນ ເຫັນຜູ້ໃດກໍຕາມ ພິຈາລະນາເອົາຄວາມຕາຍ ເຂົາກໍຊິຕາຍເນາະ ເຮົາກໍຊິຕາຍເນາະ. ເຮັດແບບນີ້ຢູ່ເລື້ອຍໆ ເລື້ອຍໆ ເລື້ອຍໆເນາະ. ແຕ່ເວລາຢາກຈະຈະເລີນໃຫ້ມັນຍິ່ງໆຂຶ້ນໄປນະ ເຮັດສ່ຳນີ້ບໍ່ພໍ ຕ້ອງມາຢູ່ຜູ້ດຽວ ແລ້ວກໍພິຈາລະນາແຕ່ເລື່ອງດຽວນັ້ນແຫຼະ. ພິຈາລະນາໄປ ພິຈາລະນາໄປ ຈົນສະມາທິມັນເກີດຂຶ້ນເນາະ. ຈັ່ງຄ່ອຍມາພິຈາລະນາໂຕສະມາທິ ໂຕສະຕິອີກເທື່ອໜຶ່ງອີກບາດນີ້. ພິຈາລະນາສະມາທິນີ້ ສະຕິນີ້ເປັນຫຍັງ? ໂອ້ ມັນເປັນນາມະທຳຢ່າງໜຶ່ງເດ້ນີ້. ມັນອາໄສຫຍັງເກີດຂຶ້ນ? ອາໄສຫະທະຍະວັດຖຸເນາະ. ມັນຕັ້ງຢູ່ໃຈເຮົານີ້ເດ້ ມັນເກີດຂຶ້ນ. ໃຈເຮົາເປັນຮູບໃນຫົວໃຈນີ້ນະ. ພວກສະຕິ ພວກສະມາທິ ພວກປີຕິປາໂມດທີ່ເກີດຂຶ້ນຈາກການພິຈາລະນາຄວາມຕາຍນີ້ ເປັນນາມ. ທ່ຽງບໍ່? ບໍ່ທ່ຽງ. ເມື່ອບໍ່ທ່ຽງ ເປັນສຸກຫຼືເປັນທຸກ? ເປັນທຸກ. ຄວນຍຶດຖືບໍ່ວ່າຂອງເຮົາ? ບໍ່. ບາງເທື່ອເຮົາມາຍຶດຖືວ່າ ເຄີຍຍຶດຖືບໍ່ນີ້? ໂອ້ຍ ມື້ນີ້ຈະແມ່ນຂ້ອຍຍຶດ ຈະແມ່ນຂ້ອຍພິຈາລະນາໄດ້ດີມື້ນີ້ນະ. ຍຶດຫຼືຍັງນີ້? ຍຶດຮຽບຮ້ອຍ. ຂ້ອຍພິຈາລະນາໄດ້ດີກວ່າເຈົ້າ. ມານະ ມາແລ້ວບາດນີ້ ຄວາມແຂ່ງດີເລີ່ມມາແລ້ວເດ້ ແມ່ນບໍ່? ມັນໄວຄືຫຍັງໄອ້ໃຈນີ້ນະ. ເນາະ ອັນນັ້ນເຮົາກໍເລີຍຕ້ອງພິຈາລະນາ ພວກນີ້ກໍບໍ່ທ່ຽງ ເປັນທຸກ ເປັນອະນັດຕາເນາະ ແລະ ເປັນໄປບໍ່ໄດ້ເລີຍທີ່ມັນຈະຢູ່ແບບນີ້ຕະຫຼອດນີ້ນະ. ມັນຢູ່ໜ້ອຍໜຶ່ງມັນກໍໄປ ຢູ່ໜ້ອຍໜຶ່ງກໍໄປ. ເຮົາກໍຕ້ອງດຶງມັນເຂົ້າມາດຸໆ ດຶງເຂົ້າຫາດຸໆ. ຢາກໃຫ້ມັນຈະເລີນ ແລະ ເປັນແບບນີ້ໄດ້ດົນໆ ກໍຕ້ອງເຮັດດຸໆເຂົ້າ ເຮັດໃຫ້ມັນດຸເຂົ້າ ດຸເຂົ້າ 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 ແລ້ວກໍໃຫ້ເປັນຖານແກ່ການຈະເລີນວິປັດສະນາຕື່ມນຳ ມັນຈັ່ງຊິເບື່ອໜ່າຍເດ້. ຄັນເຫັນແບບນີ້ບໍ່ເອີ້ນວ່າເບື່ອໜ່າຍເທື່ອ ເອີ້ນວ່າບໍ່ພໍໃຈກໍໄດ້. ຄັນເຫັນບໍ່ທ່ຽງ ເປັນທຸກ ເປັນອະນັດຕາ ເບື່ອໜ່າຍ. ເຫັນຕອນໃດມັນເບື່ອໜ່າຍເອງຂອງມັນ ເຈົ້າບໍ່ຈຳເປັນຕ້ອງໄປບອກວ່າເບື່ອໜ່າຍແມ ບໍ່ຈຳເປັນ. ໄອ້ການເຫັນຕາມຄວາມເປັນຈິງນີ້ແຫຼະ ເອີ້ນວ່າເບື່ອໜ່າຍ. ເຫັນຄວາມຈິງແຫຼະ ມັນບໍ່ມີສາລະຈັກຢ່າງເລີຍນີ້. ໄອ້ຕົວສະມາທິທີ່ເຮົາຈະເລີນຢູ່ຕອນນີ້ ສະຕິທີ່ເຮົາຈະເລີນຢູ່ຕອນນີ້ ມັນກໍບໍ່ທ່ຽງ. ດຽວມັນກໍປ່ຽນແປງ ມັນກໍເປັນທຸກ ມັນກໍບັງຄັບບັນຊາບໍ່ໄດ້. ເຫັນແບບນີ້ໄປເລື້ອຍໆນີ້ນະ ມັນກໍເປັນປັດໄຈແກ່ການສະຫຼັດອອກຈາກທຸກນະ. ບໍ່ມີອີ່ຫຍັງທີ່ເຮົາບໍ່ຝຶກແລ້ວມັນຈະຢູ່ນຳເຮົາໄດ້ດົນໆ. ເຮົາຕ້ອງເຮັດດຸໆ. ອາຈານກໍເລີຍມັກເວົ້າແບບນີ້ວ່າ ເງິນຄຳກຳແກ້ວນີ້ນະ ພວກເຮົາໃຊ້ດຸໝົດ ເສຍຫາຍໄປ, ແຕ່ວ່າສະຕິປັນຍາໃຊ້ດຸເທົ່າໃດ ແຮ່ງເກີດດຸເທົ່ານັ້ນ. ຄັນສະເພາະໃຈຢາກໃຫ້ມັນຢູ່ດົນໆ ກໍຕ້ອງເຮັດມັນຢູ່ເລື້ອຍໆ. ເຫັນອີ່ຫຍັງກໍຕາມ ຕ້ອງນ້ອມເຂົ້າມາຫາຄວາມຕາຍໄດ້ຕະຫຼອດເລີຍ. ເຫັນເຂົາຂັບລົດ 10 ລໍ້ຢູ່ກໍ ເຂົາກໍຊິຕາຍເນາະ. ເຫັນເຂົາຍ່າງໄປຍ່າງມາໃຫ້ກິນເຂົ້າຢູ່ນີ້ກໍ ເຂົາກໍຊິຕາຍເນາະ. ແມ່ເຮົາເອງກໍຊິຕາຍ. ບໍ່ໄດ້ພິຈາລະນາແຕ່ເຮົາແລ້ວເດ້ບັດນີ້ ແມ້ແຕ່ເຂົາກໍຕ້ອງຕາຍ. ນັ່ງກິນເຂົ້າແຊບໆກໍຊິຕາຍ. ເຮົານີ້ກໍຊິຕາຍ ເຂົາກໍຊິຕາຍ ທຸກຄົນຊິຕາຍໝົດນີ້ນະ. ແລ້ວເຮົາຈຳເປັນຫຍັງຕ້ອງໄປຂ້າເຂົາ? ແມ່ນບໍ່? ບໍ່ຈຳເປັນຕ້ອງໄປຂ້າໄປບຽດບຽນ ຕາຍເອງ. ແລ້ວບໍ່ມີສາລະປະໂຫຍດອີ່ຫຍັງຊິໄປບຽດບຽນກັນ ແມ່ນບໍ່ແມ່ຕາ? ຄັນຊັ້ນເຮົາພິຈາລະນາເຮົາແລ້ວບໍ່ພໍ ຕ້ອງພິຈາລະນາໝູ່ນຳ ແລ້ວກໍພະຍາຍາມເຫັນທຸກສິ່ງທຸກຢ່າງເປັນແບບນີ້ທັງໝົດ ມັນກໍຈະຢູ່ບັດນີ້ ມັນກໍຈະຢູ່ນຳເຮົາ. ເວົ້າງ່າຍໆ ຄືເຮັດດຸໆຫັ້ນແຫຼະ. ຢາກໃຫ້ຢູ່ນຳເຮົາດົນໆ ກໍດຸໆ ເຮັດດຸໆ ເຮັດດຸໆຢູ່ຫັ້ນແຫຼະ. ແຕ່ມື້ໜຶ່ງເຮົາມີເວລາຮອດ 5 ນາທີບໍ່ ເຮົາເຮັດແບບນີ້? ແທບຈະບໍ່ຮອດແມ່ນບໍ່? ບາງເທື່ອນີ້ເຮັດຢູ່ ບາດຽວກໍໄປແນວອື່ນລະ ວຽກງານການສ້າງແນວອື່ນດຶງເຮົາໄປເບິດ. ແມ່ນບໍ່ແມ່ສຸກິດຕາ? ດຶງເຮົາໄປຫາຜູ້ນີ້ ດຶງເຮົາໄປຄິດນຳຜູ້ນັ້ນ ມື້ນັ້ນດຶງເຮົາໄປຮ້າຍຜົວພຸ້ນນະ. ມັນເປັນຈັ່ງຊັ້ນພຸ້ນເດ້ເນາະ. ພໍເຂົ້າໃຈນະ ພໍເຂົ້າໃຈເນາະ. ຕ້ອງເຮັດດຸໆ ເຮັດເລື້ອຍໆ. ຜູ້ອື່ນເດ້ ມີບໍ່? ນະມັດສະການພະອາຈານ. ຂ້ານ້ອຍຂໍຖາມວ່າເລື່ອງສິນຂໍ້ 3 ເນາະ ເລື່ອງກາເມ. ສົມມຸດວ່າທີ່ວ່າ ເຮົາກໍວ່າຜູ້ໜຶ່ງແລ້ວທີ່ວ່າຮັກສາໄດ້ ແຕ່ເພິ່ນວ່າກຳເປັນເຜົ່າພັນ ກຳເປັນທາຍາດຫຍັງ. ສົມມຸດວ່າມີທາຍາດທີ່ພໍ່ແມ່ເຮົາສ້າງມາຫັ້ນ ເຮົາໄດ້ຮັບຜົນນຳເພິ່ນບໍ່? ຂ້ານ້ອຍຢາກຖາມແບບນີ້. ແລ້ວຜົນທີ່ໄດ້ຮັບຫັ້ນ ແບບວ່າເຮົາແກ້ໄຂນີ້ ຂ້ານ້ອຍ ຕາມໃຈຄິດຂ້ານ້ອຍ ນັ່ງສະມາທິແລ້ວແຜ່ເມດຕາຫັ້ນ ຈະໄດ້ຜົນບໍ່? ອັນນີ້ກໍ ເວົ້າເລື່ອງສິນຂໍ້ 3 ສິນຂໍ້ 3 ຖ້າຫາກວ່າເຮັດຜິດແລ້ວມີໂທດແນວໃດ ແລະ ຖ້າຫາກວ່າພໍ່ແມ່ເຮົາເປັນຜູ້ເຮັດ ມັນຈະຕົກມາຮອດເຮົາບໍ່? ມີວິທີແກ້ໄຂບໍ່? ແລະ ການຈະເລີນສະມາທິພາວະນານີ້ ແກ້ໄຂໄດ້ບໍ່? ແມ່ນບໍ່? ທຳຄວາມເຂົ້າໃຈກັບເລື່ອງສິນຂໍ້ 3 ນີ້ກ່ອນ. ສິນຂໍ້ 3 ນີ້ ອັນນີ້ໄປເອົາສິນ 5 ນະ ກາເມສຸມິດສາຈາລາ ແປວ່າຄວາມປະພຶດຜິດໃນກາມທັງຫຼາຍ. ຫຼາຍໆຄົນຍັງເຂົ້າໃຈສິນຂໍ້ນີ້ຜິດຢູ່ເດ້ເນາະ. ສິນຂໍ້ນີ້ນີ້ຄືການຮ່ວມຫຼັບນອນ, ການຮ່ວມຫຼັບນອນລະຫວ່າງຍິງກັບຊາຍນີ້ນະ ເອີ້ນວ່າການເສບເມຖຸນເນາະ. ທີນີ້ນີ້ ຜູ້ຊາຍນີ້ນະ ຜິດສິນຫຼາຍກວ່າຜູ້ຍິງ. ຄືຜູ້ຊາຍ ສົມມຸດພໍ່ອອກໃຈຊະ, ພໍ່ອອກໃຈຈະມີພັນລະຍາ ຫຼື ບໍ່ມີພັນລະຍາກໍຕາມ, ໄປຮ່ວມຫຼັບນອນກັບຜູ້ຍິງທີ່ບໍ່ໄດ້ສູ່ຂໍ, ຈະເປັນລູກເຂົາ, ເປັນຫຼານເຂົາ, ເປັນນ້ອງນຸ່ງເຂົາກໍຕາມ, ບໍ່ຈຳເປັນຕ້ອງເວົ້າເຖິງເມຍເຂົາເດ້, ເມຍເຂົາຍັງບໍ່ເວົ້າ ຜິດແນ່ນອນ. ອັນນີ້ຜູ້ຊາຍຜິດສິນໝົດເລີຍເນາະ, ຜູ້ຍິງ 20 ຈຳພວກ ບໍ່ລອດຜູ້ຊາຍນີ້. ແຕ່ຜູ້ຍິງບັດນີ້ ຄັນເຂົາເປັນຜູ້ສາວ ຄືບໍ່ຄັນໄດ້ແຕ່ງງານ, ບໍ່ຄັນມີຄູ່ໝັ້ນ, ບໍ່ໄດ້ແມ່ນນັກບວດ, ເຖິງແມ່ນເຂົາຈະຫຼັບນອນກັບຜູ້ຊາຍຜູ້ໃດກໍຕາມ ບໍ່ຜິດສິນ. ເຖິງຜູ້ຊາຍນັ້ນຈະມີເມຍແລ້ວກໍຕາມ, ຕ່າງຈາກຜູ້ຊາຍເນາະ. ຫາກຜູ້ຍິງບໍ່ຄັນມີສາມີ, ເຖິງຈະນອນກັບຜູ້ຊາຍທີ່ມີພັນລະຍາແລ້ວ, ຜູ້ຍິງກໍບໍ່ຊື່ວ່າຜິດສິນຂໍ້ນີ້. ແຕ່ຜິດທຳນຽມບໍ່? ຄັນຄືເຮົາ ຄືບ້ານເຮົານີ້ຜິດທຳນຽມບໍ່? ຜິດທຳນຽມ. ເປັນເຫດໃຫ້ຄອບຄົວເຂົາແຕກແຍກໄດ້ບໍ່? ເປັນໄດ້. ຄວນບໍ່? ກໍບໍ່ຄວນເນາະ. ແຕ່ຖາມວ່າຜິດສິນຂໍ້ 3 ບໍ່? ບໍ່ໄດ້ຜິດ. ຕ້ອງຜູ້ຍິງມີສາມີແລ້ວ, ມີຄູ່ໝັ້ນແລ້ວ, ຫຼືມີກົດໝາຍຮັກສາ ມີທຳຮັກສາ ຈັ່ງຄ່ອຍຊິຜິດສິນ. ຄັນບໍ່ກໍແມ່ນຍັງບໍ່ຜິດສິນເນາະ. ເພາະສະນັ້ນ ພວກເຮົາກະທຳຄວາມເຂົ້າໃຈກ່ອນ. ພໍເຂົ້າໃຈບໍ່ນີ້? ຜູ້ຍິງຜິດສິນ ເພາະຕົວເອງມີສາມີ ມີຄູ່ໝັ້ນນະ ມີສາມີ ມີຄູ່ໝັ້ນເນາະ. ຜູ້ຊາຍເດ ຂໍແຄ່ຕົວເອງບໍ່ໄດ້ໄປສູ່ຂໍ ແລະ ເຂົາມີຜູ້ຄຸ້ມຄອງຫວງແຫນ ຜິດສິນທັງໝົດເລີຍ ອັນນີ້ເນາະ. ທີນີ້ຖາມວ່າໂທດຂອງມັນເປັນຈັ່ງໃດກ່ອນບາດນີ້? ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ກາເມສຸມິດສາຈານ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງກາເມສຸມິດສາຈານ ຍ່ອມເຮັດບຸກຄົນນັ້ນ ຜູ້ເຂົ້າເຖິງຄວາມເປັນມະນຸດແລ້ວ ໃຫ້ມີສັດຕູຫຼາຍ. ເຄີຍໄດ້ຍິນເຂົາເຈົ້າເວົ້າບໍ່? ເຮັດບຸນກັບຄົນບໍ່ຂຶ້ນ. ເຮັດດີປານໃດເຂົາກໍຊັງ, ເຮັດດີປານໃດເຂົາກໍດ່າ, ເຮັດດີປານໃດເຂົາກໍບໍ່ມັກ, ມີແຕ່ຄົນຊັງ. ອັນນີ້ຜົນຂອງການຜິດສິນຂໍ້ກາເມຢ່າງເບົາທີ່ສຸດແລ້ວ. ເຮົາເຮັດບັກດີໆນະ ເຮັດກັບເຂົານີ້ ແຕ່ເຂົາບໍ່ເຫັນຄຸນເຮົາເລີຍ ອັນນີ້ນະ. ອັນນີ້ໂທດມັນເນາະ. ໂທດຢ່າງໜັກເຂົ້າເຖິງນະລົກ, ໂທດຢ່າງເບົາເປັນເຫດໃຫ້ມີສັດຕູຫຼາຍ. ແຕ່ທີນີ້ແມ່ແກ້ວເພິ່ນຖາມວ່າ ຄັນພໍ່ແມ່ເຮັດນີ້ນະ ມັນຮອດລູກບໍ່? ເພາະມີພຸດທະພົດທີ່ພຸດທະເຈົ້າຕັດວ່າ ມີກຳເປັນເຜົ່າພັນ ມີກຳເປັນທາຍາດນີ້ນະ. ຄວາມຈິງແລ້ວບໍ່ແມ່ນແນວນັ້ນ. ຕ້ອງເອົາຂໍ້ທີໜຶ່ງມາເວົ້າເດ້. ກຳມັດສະໂກມຫິ ເຮົາມີກຳເປັນຂອງຂອງຕົວເອງ. ຜູ້ໃດກໍມີກຳເປັນຂອງຂອງຕົວເອງ. ບໍ່ມີກຳຂອງຜູ້ອື່ນມາເປັນຂອງເຮົາ ແລະ ກຳຂອງເຮົາກໍບໍ່ເປັນຂອງຜູ້ອື່ນ. ຄັນຖ້າຫາກເຮົາມີຄວາມເຫັນວ່າ ພໍ່ແມ່ເຮັດແລ້ວ ກຳນັ້ນຕົກທອດເຖິງລູກ, ເຮົາເຫັນຜິດ, ເອີ້ນວ່າມິດສາທິດຖິເນາະ. ແມ່ນຢູ່ດອກ, ພະພຸດທະເຈົ້າຕັດວ່າ ກຳມັດສະໂກມຫິ ກຳມະທາຍາໂທ ກຳມະໂຍນິ ກຳມະບັນທຸ ກຳມະປະຕິສະລະໂນ ຍັງກຳມັງກະລິດສາມິ ກັນລະຍານັງວາ ປາປະກັງວາ ຕັດສະທາຍາໂທ ພະວິດສາມິ. ແປວ່າ ເຮົາມີກຳເປັນຂອງຂອງຕົວເອງ, ມີກຳເປັນທາຍາດ ໝາຍເຖິງເປັນທາຍາດຂອງກຳ, ມີກຳເປັນທີ່ເພິ່ງອາໄສ, ມີກຳເປັນເຜົ່າພັນ, ມີກຳເປັນແດນເກີດ. ເຮົາຈະເຮັດກຳອັນໃດໄວ້ກໍຕາມ, ຈະເປັນກຳດີຫຼືກຳຊົ່ວ, ເຮົາເທົ່ານັ້ນທີ່ຈະຮັບຜົນເອງ, ບໍ່ມີຄົນອື່ນມາຮັບຜົນແທນເຮົາ. ຄັນກຳນີ້ພໍ່ແມ່ເຮັດ, ກໍພໍ່ແມ່ນັ້ນແຫຼະຮັບກຳເອງ. ຄັນກຳນີ້ເຮົາເຮັດ, ກໍເຮົານີ້ແຫຼະກໍຮັບກຳເອງ, ມັນບໍ່ໄປຮອດລູກຮອດເຕົ້າອີ່ຫຍັງເນາະ. ບໍ່ມີຜູ້ໃດມາສະເຫວີຍຜົນຂອງກຳດີກຳຊົ່ວແທນເຮົາ, ບໍ່ມີຈັກເທື່ອ. ອາຈານອົງໜຶ່ງເພິ່ນໄປເທດໄວ້, ເພິ່ນເລົ່າເລື່ອງວ່າ ຄົນຢູ່ບໍ່ແຕນແກ່ນທ້າວ ໄປເຮັດສວນ, ສວນໝາກສາລີ ສວນອີ່ຫຍັງນີ້ນະ, ລິງມັນຫຼາຍແຖວນັ້ນ. ລິງມັນກໍໄປກິນ, ໄປກິນມັນກໍບໍ່ກິນລາບ, ມັນກໍທຳລາຍເຂົ້າຂອງພ້ອມເນາະ. ເຈົ້າຂອງສວນສອງຜົວເມຍກໍເລີຍໂກດຂະໜາດເລີຍ, ໄປຫາວິທີເຮັດກັບດັກ. ເພິ່ນກໍເລີຍເຮັດກັບດັກຮຽບຮ້ອຍ ແລ້ວກໍເອົາພວກໝາກສາລີ ເອົາພວກໝາກໄມ້ພວກນີ້ ອາຫານຂອງລິງນະ ເອົາໄປໃສ່ໃນກົງໄວ້. ລິງມັນມາເຫັນ, ມັນບໍ່ເຫັນຄົນ, ມັນກໍແລ່ນເຂົ້າໄປເລີຍເປັນຝູງເລີຍ. ພໍເຂົ້າໄປປຶບ ກົງກະລັ່ນ. ສອງຜົວເມຍມາເຫັນກໍຈັບມາເທື່ອລະໂຕ, ທຸບຫົວ, ແທງຄໍ, ຂ້າຖິ້ມ. ຈັບມາໂຕໃໝ່ກໍທຸບໃຫ້ຕາຍ, ຈັບມາໂຕໃໝ່ກໍທຸບໃຫ້ຕາຍ. ແຕ່ໂຕສຸດທ້າຍ ຕັດແຂນ. ບໍ່ຂ້າໃຫ້ຕາຍ, ຕັດແຂນທັງສອງຂ້າງຖິ້ມ, ເຫຼືອແຕ່ຂາ. ປ່ອຍ, ເອົາໄປ, ມຶງເກັ່ງແລ້ວມຶງມາອີກເດີ. ເຍີ້ຍຫັ້ນນະ. ລິງມັນຢ້ານຕາຍ, ມັນກໍແລ່ນຂຶ້ນຕົ້ນໄມ້, ມັນລືມວ່າມັນແຂນຂາດແລ້ວ. ແລ່ນຂຶ້ນມັນກໍຕົກ, ແລ່ນຂຶ້ນມັນກໍຕົກຢູ່ຊີ້ນະ. ສອງຜົວເມຍກໍຫົວເຍາະເຍີ້ຍມັນຫັ້ນນະ. ຜ່ານໄປດົນເຕີບ ເມຍຕັ້ງທ້ອງ, ເມຍມີລູກຕັ້ງຄັນຫັ້ນນະ. ພໍຮອດມື້ເກີດ, ເກີດອອກມາບັກງາມໆ ເດັກນ້ອຍອັນນັ້ນນະ, ແຕ່ປາກົດວ່າແຂນດ້ວນ. ແຂນກິດໆ. ຊາວບ້ານຊາວເມືອງກໍເລີຍມາບອກວ່າ ເຫັນບໍ່ ພໍ່ແມ່ເຮັດຊົ່ວຕົກຮອດລູກ. ອັນນີ້ຄວາມເຫັນຂອງຊາວບ້ານນະເນ່ຍ. ນີ້ແຫຼະ ອາຈານເພິ່ນກໍເລີຍບອກວ່າ ນີ້ມີກຳເປັນທາຍາດ ມີກຳເປັນເຜົ່າພັນ. ບໍ່ແມ່ນ ເພິ່ນເຂົ້າໃຈຜິດ. ຄວາມຈິງແລ້ວມັນບໍ່ແມ່ນໂທດຂອງລູກ ບໍ່ແມ່ນໂທດຂອງພໍ່ແມ່ໂຕນີ້ນະ ໂທດຂອງລູກເຮັດຄວາມຊົ່ວມາເອງ. ລູກກໍເຮັດຄວາມຊົ່ວແບບນັ້ນ ຄ້າຍໆແບບນັ້ນ ມັນກໍເລີຍເປັນເຫດໃຫ້ລູກຕ້ອງມາແຂນດ້ວນເອງ. ເຫັນບໍ່? ລູກກໍເຄີຍເຮັດແບບນັ້ນ. ເອົາ ພວກເຮົານີ້ເຄີຍບໍ່ ໄປເດັດຂາແມງແຄງນີ້ ເຄີຍບໍ່? ເຄີຍບໍ່? ນີ້ແຫຼະ ມັນກະເປັນປັດໄຈໃຫ້ເຮົານີ້ຕ້ອງມາເປັນແບບນີ້. ໄອ້ເດັກນ້ອຍຄົນນີ້ຄືກັນ ມັນກໍເຄີຍເຮັດກຳປະເພດນັ້ນນະ ເປັນເຫດໃຫ້ຕົວເອງນີ້ຕ້ອງມາແຂນກຸດ ແຂນຂາດ ແຂນດ້ວນນີ້ນະ. ມັນກໍຕ້ອງມາສະເຫວີຍຄວາມເປັນຜູ້ແຂນດ້ວນ. ແຕ່ພໍ່ແມ່ນີ້ ເຈົ້າໄປທຳຮ້າຍລິງຕົວນັ້ນນະ ຕັດແຂນຕັດຂາມັນ ເຈົ້າກໍຕ້ອງໄດ້ສະເຫວີຍຜົນຄວາມຊົ່ວເຈົ້າ ຄືເຈົ້າຕ້ອງມາເຫັນແບບນີ້ ຄືເຈົ້າຕ້ອງມາໄດ້ຍິນສຽງຄົນເຍາະເຍີ້ຍລູກເຕົ້າແບບນີ້. ນີ້ ກຳມັນຄ້າຍໆກັນ ມັນເລີຍຈັດສັນໃຫ້ມາເປັນພໍ່ແມ່ລູກກັນ. ບໍ່ແມ່ນວ່າພໍ່ແມ່ເຮັດກຳແລ້ວຕົກຮອດລູກ ບໍ່ແມ່ນເນາະ ຕ້ອງເຂົ້າໃຈແບບນີ້ເດ້. ເພາະພະພຸດທະເຈົ້າບອກວ່າ ເຈົ້າເຮັດກຳໃດໄວ້ ເຈົ້າເທົ່ານັ້ນຕ້ອງຮັບຜົນເອງ. ເພາະສະນັ້ນແມ່ແກ້ວບໍ່ຕ້ອງໄປແກ້ໄຂອີ່ຫຍັງ ເພາະກຳເພິ່ນບໍ່ຮອດເຮົາ. ຄັນເຮົາກຳລັງປະສົບແບບນັ້ນຢູ່ ສະແດງວ່າກຳເຮົາເອງ ແລະ ແກ້ໄຂບໍ່ໄດ້. ເຮັດແບບໃດແລ້ວຕ້ອງສະເຫວີຍຜົນແບບນັ້ນ. ແຕ່ແມ່ແກ້ວໄປນັ່ງສະມາທິເປັນບຸນບໍ່? ເປັນບຸນ. ບຸນສົ່ງຜົນແນວໃດ? ບຸນກໍສົ່ງຜົນໃຫ້ເຈົ້າມີຄວາມສຸກ. ບາບທີ່ເຈົ້າເຮັດມັນກໍສົ່ງຜົນໃຫ້ເຈົ້າມີຄວາມທຸກ. ຄັນເຈົ້າເຮັດບຸນດຸໆ ເຮັດບຸນດຸໆ ບຸນມັນໄດ້ໂອກາດສົ່ງຜົນດຸໆ ຄວາມທຸກເຈົ້າກໍນ້ອຍລົງ ຄວາມສຸກເຈົ້າກໍຫຼາຍຂຶ້ນ. ອ້າວ ຄັນວ່າເຈົ້າບັນລຸມັກຜົນນິບພານໄປກ່ອນຊະ ໄອ້ຄວາມທຸກທີ່ເປັນຜົນຂອງຄວາມຊົ່ວເກົ່າ ມັນກໍໝົດໂອກາດໃນການສົ່ງຜົນ. ແບບນີ້ ຖາມວ່າແກ້ໄຂບໍ່ລະ ໄປນັ່ງສະມາທິ? ບໍ່ມີວິທີແກ້ໄຂ, ແມ້ແຕ່ພະພຸດທະເຈົ້າກໍບໍ່ແກ້ໄຂໄດ້. ເປັນຫຍັງພະພຸດທະເຈົ້າຄືຖືກນາງຈິນຈະມານາວິກາມາບອກວ່າມີລູກກັບລາວ? ພະພຸດທະເຈົ້າເຄີຍກ່າວຕູຄົນອື່ນ, ກ່າວຕູພະປັດເຈກະພຸດທະເຈົ້າພຸ້ນນະມາ. ເປັນຫຍັງເຂົາຈຶ່ງກ່າວຕູພຸດທະເຈົ້າວ່າຂ້ານາງ? ລືມຊື່ແລ້ວເດ ນາງສຸນທະລີ. ເຂົາຈ້າງໃຫ້ນາງສຸນທະລີ ຂໍອະໄພ ເຂົາໃຫ້ນາງສຸນທະລີນີ້ເຂົ້າໄປຫາພະພຸດທະເຈົ້າ, ເຮັດຄືໄປວັດດຸໆ ແລ້ວໄປບອກກັບຊາວບ້ານຊາວເມືອງວ່າໄປນອນກັບພະພຸດທະເຈົ້າ. ສຸດທ້າຍແລ້ວເຂົາກໍຈ້າງຄົນໄປຂ້ານາງອັນນີ້ ໄປໝົກໄວ້ໃກ້ໆວັດນັ້ນ ແລ້ວກ່າວຕູວ່າພະພຸດທະເຈົ້າຂ້າ. ເປັນຫຍັງພະພຸດທະເຈົ້າຈຶ່ງຄືກ່າວຕູແບບນີ້? ພະພຸດທະເຈົ້າກໍເຮັດຄວາມຊົ່ວມາ, ເຄີຍກ່າວຕູຄົນອື່ນ. ພະພຸດທະເຈົ້າຖືກພະເທວະທັດກິ້ງຫີນທັບ, ເປັນຫຍັງຈຶ່ງເປັນແບບນັ້ນ? ພະພຸດທະເຈົ້າກໍເຮັດຄວາມຊົ່ວມາ, ແມ່ນບໍ່? ສະຫຼຸບແລ້ວ ຜູ້ໃດສະເຫວີຍຜົນຂອງຄວາມຊົ່ວແທນພະພຸດທະເຈົ້າ? ບໍ່ມີ. ບໍ່ແມ່ນພໍ່ແມ່ເພິ່ນເຮັດແລ້ວເພິ່ນໄດ້ມາສະເຫວີຍ, ກໍໂຕເພິ່ນນັ້ນແຫຼະເຮັດເອງ, ເພິ່ນມາສະເຫວີຍເອງ. ເຖິງເພິ່ນຈະດີປານໃດກໍຕາມ, ແຕ່ເພິ່ນກໍຕ້ອງສະເຫວີຍຜົນຂອງມັນ, ເພາະເພິ່ນເຮັດຄວາມຊົ່ວໄວ້. ແຕ່ເພິ່ນຍອມຮັບ, ເພິ່ນເຂົ້າໃຈແລ້ວເພິ່ນຍອມຮັບໄດ້, ແລ້ວເພິ່ນກໍເຮັດກຸສົນໃຫ້ມັນເພີ່ມພູນ ແລະ ໃຫ້ບັນລຸມັກຜົນນິບພານ ແລ້ວບໍ່ຕ້ອງມາເກີດອີກ. ຄັນເພິ່ນບໍ່ເກີດອີກ, ເພິ່ນຊິຖືກດ່າຖືກວ່າອີກບໍ່ໃນຊາດໜ້າ? ບໍ່ມີແລ້ວ, ເພາະບໍ່ເກີດແລ້ວແມ່ນບໍ່? ເພິ່ນຕ້ອງຖືກທຸບຖືກຕີບໍ່? ບໍ່ມີແລ້ວ. ຕ້ອງໄປຕົກນະລົກບໍ່? ບໍ່ມີແລ້ວ. ຍ້ອນຫຍັງ? ຍ້ອນເພິ່ນບໍ່ເກີດແລ້ວ. ຄັນຍັງເກີດຢູ່ກໍຕ້ອງຍອມຮັບຄວາມຈິງວ່າໂອກາດທີ່ເຮົາຈະໄດ້ຮັບຜົນຂອງຄວາມຊົ່ວມັນມີ. ເພາະທຸກມື້ນີ້ບາງເທື່ອເຮົາກໍຍັງຄິດບໍ່ດີຢູ່, ແມ່ນບໍ່? ບາງຄັ້ງເຮົາກໍຍັງເວົ້າບໍ່ດີຢູ່, ບາງຄາວເຮົາກໍຍັງເຮັດບໍ່ດີຢູ່, ແຕ່ຫຼາຍໆເທື່ອເຮົາກໍຄິດດີ, ເວົ້າດີ, ເຮັດດີ. ມັນເຮັດທັງສອງຢ່າງນະດຽວນີ້, ຕ່າງແຕ່ວ່າອັນໃດຈະໄດ້ໂອກາດໃນການສົ່ງຜົນເທົ່ານັ້ນເອງເນາະ. ກໍຕອບໃຫ້ແມ່ແກ້ວແບບນີ້ວ່າ ບໍ່ມີວິທີການແກ້ໄຂ, ມີແຕ່ຟ້າວເຮັດກຸສົນຄວາມດີໃຫ້ຫຼາຍໆ ໃຫ້ມັນໄດ້ໂອກາດສົ່ງຜົນ, ເຮົາຈະໄດ້ມີຄວາມສຸກ. ຄັນບຸນສົ່ງຜົນດຸໆ ບາບມັນກໍສົ່ງຜົນໄດ້ໜ້ອຍລົງ. ເມື່ອບາບສົ່ງຜົນໜ້ອຍລົງ, ທຸກກໍໜ້ອຍລົງ ຕາມລຳດັບໄປເນາະ. ໂດຍ ຂໍໂອກາດ ຂ້ານ້ອຍມີຄຳຖາມເລື່ອງກ່ຽວກັບອະນັນຕະລິຍະກຳ ຜູ້ທີ່ທຳອະນັນຕະລິຍະກຳ ຕາມຟັງມາເພິ່ນວ່າຕົກນະລົກພ້ອມເນາະ. ແລ້ວສຳລັບຜູ້ທີ່ທຳອະນັນຕະລິຍະກຳ ບໍ່ມີໂອກາດເລີຍບໍ່ເນາະ? ຕົກນະລົກແລ້ວບໍ່ມີໂອກາດ ຖືວ່າຊິທຳດີ ເຮັດດີປານໃດກໍບໍ່ມີໂອກາດທີ່ວ່າຈະດີໄດ້ບໍ່? ຈະເປັນຄົນດີໄດ້ບໍ່? ມີໂອກາດຊິເຖິງຂັ້ນສູງສຸດນຳເພິ່ນໄດ້ບໍ່ ຫຼືວ່າຢູ່ແຕ່ນະລົກຢ່າງດຽວ? ສາທຸ. ອະນັນຕະລິຍະກຳ ຄືຫຍັງ? ອະນັນຕະລິຍະກຳ ຄືກຳທີ່ບໍ່ມີອີ່ຫຍັງມາກັ້ນຜົນຂອງມັນໄດ້. ເຮັດແລ້ວຕ້ອງຕົກນະລົກແນ່ນອນ. ມີຢູ່ຫ້າຢ່າງ: ຂ້າແມ່, ຂ້າພໍ່, ຂ້າພະອະລະຫັນ, ເຮັດເລືອດພະພຸດທະເຈົ້າໃຫ້ຫໍ້ ແລະ ແບ່ງແຍກສົງ. ຄັນເຮັດຫ້າຢ່າງນີ້ຢ່າງໃດຢ່າງໜຶ່ງແລ້ວ, ພາຍຫຼັງມາເຈົ້າຈະເຮັດຄຸນງາມຄວາມດີຫຼາຍປານໃດ, ເຈົ້າກໍຕົກນະລົກແນ່ນອນ. ແຕ່ຖາມວ່າຕອນເຮັດຄວາມດີດີບໍ່? ດີ. ຕອນເຮັດຄວາມດີມັນກໍດີ, ແຕ່ວ່າດີນັ້ນມັນບໍ່ສາມາດໄປບັ່ນທອນ ເຮັດໃຫ້ຕົວເອງພົ້ນຈາກນະລົກໄດ້ແລ້ວ, ເພາະກຳເຈົ້າເຮັດນັ້ນມັນໜັກ. ເຫັນບໍ່ ພະເຈົ້າອະຊາດສັດຕູເນາະ? ເອົາເວົ້າເລື່ອງພະເຈົ້າອະຊາດສັດຕູໃຫ້ຟັງໜ້ອຍໜຶ່ງ. ພະເຈົ້າອະຊາດສັດຕູນີ້ນະ ລາວໄປຄົບກັບພະເທວະທັດ. ພະເທວະທັດກໍເລີຍຍົວະ ຂ້າພໍ່ເຈົ້າຊະແມ້, ເຈົ້າກໍໄດ້ເປັນພະລາຊາ, ຂ້ອຍກໍຈະຂ້າພະພຸດທະເຈົ້າ ແລ້ວຂ້ອຍຈະເປັນພະພຸດທະເຈົ້າເອງ ຊີ້ນະ. ເວົ້າເທື່ອນີ້ເວົ້າເທື່ອໃໝ່ ລາວເຮັດເດ້ບັດນີ້ ລາວເຫຼື້ອມໃສພະເທວະທັດເດ້. ລະວັງເດ້ ເຮົາກໍໄດ້ໄປເຫຼື້ອມໃສຄູບາອາຈານ. ຄັນເຫຼື້ອມໃສຄູບາອາຈານ ເຮົາບໍ່ມີປັນຍາພິຈາລະນານີ້ ເພິ່ນພາເຮັດຫຍັງເຮົາຈະເຮັດໝົດນີ້ ຕ້ອງລະວັງເດ້ ເດີ. ເຮົາຕ້ອງລະວັງຂະໜາດໂຕນີ້ ຕ້ອງພິຈາລະນາພ້ອມ. ບໍ່ແມ່ນວ່າ ໂອ້ຍ ເພິ່ນ ເຮົາເຫຼື້ອມໃສແລ້ວ ເພິ່ນຈະພາເຮົາເຮັດດີຕະຫຼອດ ກໍບໍ່ແມ່ນ. ເຮົາຕ້ອງພິຈາລະນານຳ. ອັນນີ້ລາວບໍ່ໄດ້ພິຈາລະນາເລີຍ ເຫຼື້ອມໃສແຮງ. ຈັບມີດເຂົ້າໄປຊິໄປແທງພໍ່ລາວ. ມີພິລຸດນະ ຄົນຈະໄປຂ້າຄົນອື່ນມີພິລຸດບໍ່? ພວກທະຫານເຫັນກໍໄປຈັບລາວໄວ້. ພໍ່ລາວກໍເອີ້ນເຂົາມາຖາມ ເປັນຫຍັງລູກເອີຍຈັ່ງຂ້າພໍ່? ຢາກໄດ້ລາຊະບັນລັງ. ຊິໄປຍາກຫຍັງ? ເອົາໃຫ້ເຈົ້າເລີຍ. ພໍ່ຮັກລູກແຮງຫັ້ນນະ. ພວກອຳມາດພວກໜຶ່ງກໍບອກວ່າ ຕ້ອງເອົາໄປປະຫານຊີວິດເດ້ ບໍ່ກໍຂັບໄລ່ອອກນອກປະເທດເດ້. ລາວປົດໝົດ. ຜູ້ໄປເວົ້າໃຫ້ລູກລາວນະ ບໍ່ໃຫ້ເວົ້າແບບນີ້. ສຸດທ້າຍໄດ້ເປັນພະລາຊາ ພະເຈົ້າອະຊາດສັດຕູນີ້. ແຕ່ພະເທວະທັດກໍກ້ອມຫູອີກ. ທຳມະດາວ່າ ພວກພະລາຊານີ້ນະ ມັນເໝືອນກັບໝາຈິ້ງຈອກເຖົ້າເດ້ ມີພິດຮ້າຍເດ້ ວ່າຊັ້ນ. ຢາກປົດພະອົງລົງຈາກຕຳແໜ່ງຕອນໃດກໍປົດໄດ້ເດ້. ຂ້າຖິ້ມ. ໂອ້ຍ ຂ້ອຍເຮັດບໍ່ໄດ້ແລ້ວ ໃຫ້ຂ້ອຍໄປຂ້າ ເອົາມີດ ເອົາປືນຜ່າໜ້າໄມ້ໄປຂ້າ ເຮັດບໍ່ໄດ້. ເອົາ ຄັນຊັ້ນຂ້ອຍຊິໃຫ້ອົດອາຫານຕາຍ. ສັ່ງໃຫ້ທະຫານຈັບພໍ່ຕົວເອງໄປຂັງໄວ້ ເບິ່ງແມ ຂັງໃຫ້ອົດອາຫານຕາຍ. ແຕ່ວ່າແມ່ກໍຈອບເອົາອາຫານເຂົ້າໄປ ກໍບໍ່ຕາຍຈັກເທື່ອ. ກໍເລີຍສັ່ງໃຫ້ກວດວ່າແມ່ເຂົ້າໄປຢ້ຽມໄດ້ ແຕ່ວ່າຫ້າມບໍ່ໃຫ້ເອົາອາຫານເຂົ້າໄປ. ລາວກໍເອົາພວກນ້ຳມັນ ເອົາພວກນ້ຳເຜິ້ງ ນ້ຳອ້ອຍນີ້ມາທາໃສ່ແຂນ ໃສ່ຂາລາວ ເຂົ້າໄປໃຫ້ພະເຈົ້າພິມພິສານເລຍເອງ. ເລຍເອົານຳພວກແຂນພວກຂານີ້ນະ ໃຫ້ໄດ້ລົດຊາດຂອງພວກນ້ຳເຜິ້ງນ້ຳອ້ອຍໃຫ້ມັນຢູ່ໄດ້. ກໍໄປຖາມອີກ ຕາຍແລ້ວບໍ່ພໍ່ຂ້ອຍ? ຍັງບໍ່ຕາຍ. ເປັນຫຍັງຄືບໍ່ຕາຍ? ພະມະເຫສີເອົາຫຍັງບຸທາໃສ່ແຂນໃສ່ຂາເຂົ້າໄປໃຫ້ເລຍກິນ ຫ້າມບໍ່ໃຫ້ແມ່ເພິ່ນໄປຢ້ຽມບັດນີ້. ເພິ່ນກໍນັ່ງສະມາທິເດີນຈົງກົມ ກໍບໍ່ຕາຍຈັກເທື່ອ. ກໍເລີຍໄປຖາມທະຫານ ພໍ່ຂ້ອຍຕາຍຫຼືຍັງ? ຍັງ. ເປັນຫຍັງຄືບໍ່ຕາຍ? ເຫັນເພິ່ນຍ່າງຈົງກົມ. ຄັນຊັ້ນເອົາມີດໄປກີດຕີນເພິ່ນເດີ ເອົາເກືອໄປທາພ້ອມ ແລະເອົານ້ຳມັນໄປທາ ແລ້ວກໍໃຫ້ຍ່າງໄຟເດີ ຄືໃຫ້ມັນເນົ່າມັນໄໝ້ຫັ້ນນະ ໃຫ້ເຈັບແສບທໍລະມານ. ທະຫານກໍເອົາມີດໂກນມາກີດຕີນ ກີດຕີນແລ້ວບໍ່ພໍ ແມ່ສຸກິຕາ ເອົາເກືອມາທາ ເຈັບທໍລະມານບໍ່ລະ? ແສບທໍລະມານ. ເອົານ້ຳມັນມາທາອີກ ແລ້ວໃຫ້ໄປຍ່າງໄຟ ເບິ່ງແມ ເອົາຕີນໃຫ້ໄປຍ່າງໄຟ. ສຸດທ້າຍກະຕາຍ ບໍ່ດົນກະຕາຍເນາະ. ປັນຫຍັງເພິ່ນຈຶ່ງເປັນແບບນີ້ ພະເຈົ້າພິມພິສານ? ເປັນຫຍັງຈຶ່ງຄ່ອຍຖືກກີດຕີນ? ເພິ່ນບໍ່ເອື້ອເຟື້ອເວລາໄປວັດໄປວາ, ບໍ່ລ້າງຕີນ ບໍ່ເຊັດຕີນ ໄປຢຽບເສນາສະນະຂອງສົງ, ອາສະນະຂອງພະສົງກໍຢຽບສາດໄປເລີຍ. ອາດຕະມາກໍເຫັນພໍ່ອອກໜຶ່ງ ເພິ່ນເປັນຄົນລວຍຫັ້ນນະ, ເພິ່ນກໍໄປຫາອາດຕະມາ, ອາດຕະມາກໍກວດຊຸມື້ ອັນສາລານີ້ ເພິ່ນໃສ່ເກີບຂຶ້ນໄປເສີຍ, ໄປລົມກັບເຮົາ ນັ່ງຂາໄກຫ້າງ ລົມເສີຍຊີ້ນະ. ໂອ້ຍ ອີ່ຕົນເຈົ້າເດ້ເນາະ, ເຈົ້າຊິສ່ຳໃດເວລາມັນສົ່ງຜົນໄປ. ລະວັງເດີພວກເຮົາເດີ, ເຂົ້າໄປໃກ້ພະພຸດທະຮູບ, ໄປລານເຈດີ, ໄປໃກ້ຕົ້ນສີມະຫາໂພ ໃຫ້ປົດເກີບ ແລະ ເວລາຂຶ້ນເສນາສະນະສົງນີ້ ຕ້ອງພະຍາຍາມເຊັດ ພະຍາຍາມລ້າງ ແລະ ຢ່າໄປຢຽບອາສະນະຂອງສົງ. ຄັນຈິດໃຈບໍ່ດີໄປຢຽບອາສະນະຂອງສົງນີ້ ໂອ້ ເສຍຫາຍ. ບໍ່ແມ່ນແຕ່ໂຍມເດ້, ພະກໍເປັນໄດ້ນີ້ເດ້. ຕ້ອງລະວັງ. ນີ້ພະເຈົ້າພິມພິສານເປັນຕົວຢ່າງເລີຍ, ຖືກມີດກຣີດຕີນ. ຕ້ອງລະວັງເນາະ. ສຸດທ້າຍລາວຕາຍ. ພໍລາວຕາຍແລ້ວ ອາມາດຂອງພະເຈົ້າອາຊາດສັດຕູກໍເອົາຂ່າວໄປບອກ, ຂ້າແຕ່ມະຫາລາດໄປບອກພະເຈົ້າອາຊາດສັດຕູນະ, ມີຂ່າວດີມາບອກຫັ້ນນະ ແລະ ມີຂ່າວຮ້າຍພ້ອມ. ພະອົງຈະຟັງຂ່າວໃດກ່ອນ? ພະເຈົ້າອາຊາດສັດຕູກໍບອກວ່າ ຂ້ອຍຢາກຟັງຂ່າວດີກ່ອນ ແລ້ວຈັ່ງຟັງຂ່າວຮ້າຍທີຫຼັງ. ອາມາດກໍເລີຍບອກວ່າ ມະຫາລາດ, ພະລາຊະບຸດຂອງພະອົງປະສູດແລ້ວວ່າຊັ້ນ, ລູກຂອງພະອົງເກີດແລ້ວວ່າຊັ້ນ. ດີໃຈວ່າ ໂອ້ຍ ເຮົາມີລູກແລ້ວ ເຮົາມີລູກແລ້ວ. ຄິດເຖິງພໍ່ເດ້ບັດນີ້ເນາະ, ພໍ່ເຮົາຊິຮັກເຮົາບໍ່? ບັດເຮົາຄືຮັກລູກເຮົາແຮງແທ້ຊີ້ນະ. ຄິດຮອດພໍ່ແລ້ວບັດນີ້, ຕົວເອງມັນຂັງພໍ່ໄວ້ເນາະ, ບໍ່ຄັນຮູ້ວ່າພໍ່ຕາຍ. ຄິດຮອດພໍ່ລະຮັກລູກເດ້, ແລ້ວບໍ່ຄັນມີລູກລະບໍ່ຄັນຮູ້ຄວາມເປັນພໍ່ຫັ້ນນະ. ມີລູກລະຮັກ ບັດນີ້ຮັກແຮງ, ແຄ່ຮູ້ຊື່ໆ ຕອນເກີດຊື່ໆ. ເອົາຂ່າວຮ້າຍບັດນີ້. ຂ້າແຕ່ມະຫາລາດ, ພະລາຊະບິດາຂອງພະອົງສະຫວັນນະຄົດແລ້ວຄືກັນ. ມື້ລູກຕົວເອງເກີດກໍຄືມື້ພໍ່ຂອງຕົວເອງຕາຍ. ໄຫ້ເລີຍ, ໄຫ້ເລີຍ. ໂອ້ຍ ຮູ້ແລ້ວບັດນີ້ຄວາມເປັນພໍ່ ວ່າພໍ່ຮັກລູກສ່ຳໃດ. ຟ້າວເຂົ້າໄປຫາແມ່, ໄປຖາມແມ່, ພະມານດາ, ພະບິດານີ້ຮັກລູກບໍ່? ເຈົ້າຄົນໂງ່, ແມ່ເພິ່ນກໍວ່າຊີ້ເນາະ. ຕອນເຈົ້າຍັງຢູ່ໃນທ້ອງແມ່ຫັ້ນນະ, ແມ່ແພ້ທ້ອງຢາກກິນເລືອດໃນແຂນຂອງພະອົງນະ, ພະອົງຍັງເອົາມີດມາກຣີດເລືອດແຂນອອກໃຫ້ກິນ, ຢ້ານແພ້ທ້ອງນີ້ນະ, ຢ້ານເຈົ້າຕາຍຕັ້ງແຕ່ຢູ່ໃນທ້ອງພຸ້ນນະ ວ່າຊັ້ນ. ເຈົ້າຄືໂງ່ແທ້ ເພິ່ນວ່າ. ຕອນເຈົ້າຍັງນ້ອຍນີ້ນະ, ເຈົ້າເປັນຝີເປັນຫຍັງ, ພໍ່ເຈົ້າເອົາປາກນີ້ອົມຂີ້ຝີຫັ້ນນະ, ດູດຈົນວ່າຝີແຕກຄາປາກພຸ້ນນະ, ບໍ່ຢາກໃຫ້ເຈົ້າເຈັບຫັ້ນນະ. ເວົ້າເລື່ອງລາວທີ່ພໍ່ເພິ່ນຮັກເພິ່ນແຮງຫັ້ນນະ. ແຕ່ເຮັດຫຍັງໄດ້? ແກ້ໄຂໄດ້ບໍ່? ແກ້ໄຂບໍ່ໄດ້. ພໍ່ຕາຍແລ້ວ. ແມ່ກໍຢູ່ໄດ້ບໍ່ດົນ. ແມ່ເຫຼືອໃຈທີ່ລູກເຫັນແບບນັ້ນ. ສຸດທ້າຍກໍຕອມໃຈຕາຍຄືກັນ ແມ່ກໍໄດ້ເນາະ. ພະເຈົ້າອາຊາດສັດຕູ ຫຼັງຈາກທີ່ພໍ່ແມ່ຕາຍແລ້ວ ເກີດຄວາມສັງເວດສະຫຼົດໃຈ ໄດ້ເຂົ້າໄປຟັງທຳໃນຄາວນັ້ນ. ຄັນເພິ່ນບໍ່ຂ້າພໍ່ເພິ່ນກ່ອນນີ້ນະ, ເພິ່ນຈະບັນລຸເປັນພະໂສດາບັນ. ຟັງທຳກັນນັ້ນ, ແຕ່ວ່າບັນລຸບໍ່ໄດ້ ເພາະຂ້າພໍ່ແລ້ວ, ກັ້ນແລ້ວ. ຫຼັງຈາກນັ້ນເພິ່ນເຫຼື້ອມໃສໃນສາສະໜາຢ່າງແຮງກ້າເລີຍເດ້. ດີບໍ່ນີ້? ຄວາມດີບໍ່? ເຫຼື້ອມໃສໃນສາສະໜາ, ບຳລຸງອຸປະຖາກວັດວາອາຮາມ, ວັດໃດເກົ່າລາວໄປສ້າງຄືນໃຫ້ໝົດ. ເປັນເຈົ້າພາບສັງຄາຍນາພະໄຕປິດົກອີກ. ບຳລຸງພະເຈົ້າພະສົງມື້ລະເປັນຮ້ອຍເປັນພັນ, ເຮັດຄຸນງາມຄວາມດີຕະຫຼອດຊີວິດ, ແຕ່ວ່າໄປສະຫວັນບໍ່ໄດ້ເລີຍ, ເພາະຕົວເອງຂ້າພໍ່ກ່ອນແລ້ວ, ຕ້ອງຕົກນະລົກແນ່ນອນເນາະ. ອັນນີ້ເປັນເລື່ອງລາວຂອງລາວ. ສະແດງວ່າໃນຊາດປັດຈຸບັນນີ້ເຮັດດີດີບໍ່? ດີ. ຂ້າພໍ່ຂ້າແມ່ແລ້ວເຮັດດີດີບໍ່? ດີ. ມັນໄປລົບລ້າງກັນບໍ່ໄດ້. ດີແນ່ນອນ. ແຕ່ຫຼັງຈາກຕາຍໄປແລ້ວຕ້ອງຕົກນະລົກ. ພະພຸດທະເຈົ້າກໍບອກວ່າລາວຈະບັນລຸທຳໃນອະນາຄົດຄືກັນ. ບໍ່ແມ່ນວ່າບໍ່ດີເລີຍເດ້. ແຕ່ວ່າເຈົ້າຕ້ອງສະເຫວີຍຜົນຂອງຄວາມຊົ່ວເຈົ້າຈັກເທົ່າໃດຕໍ່ເທົ່າໃດນະ. ຕົກນະລົກໝົກໄໝ້ດົນນານ, ກຳຊົ່ວເບົາບາງແລ້ວກໍພົ້ນມາ, ມາເປັນມະນຸດ ສາມາດບັນລຸທຳໄດ້ບໍ່? ເອົ້າ, ກໍຕ້ອງເບິ່ງວ່າເຈົ້າສັ່ງສົມບາລະມີມາສ່ຳໃດ. ຫາກເຈົ້າສັ່ງສົມບາລະມີມາດີ, ໂອກາດບັນລຸມັກຜົນນິບພານກໍມີຊີ້ນະເນາະ. ເພາະສະນັ້ນ ບໍ່ແມ່ນວ່າຈະຕົກຢູ່ໝົກໄໝ້ຢູ່ຕະຫຼອດ, ບໍ່ແມ່ນ. ເຄີຍໄດ້ຍິນເລື່ອງລາວຂອງພະໂມກຄັນລານະບໍ່? ພະໂມກຄັນລານະນີ້ນະ ເປັນລູກກະຕັນຍູ, ເປັນ ເອີ້ນວ່າຍອດຂອງກະຕັນຍູເລີຍກໍວ່າໄດ້ ສະໄໝນັ້ນນະ. ຮັກພໍ່ຮັກແມ່ຫຼາຍ ພໍ່ແມ່ກໍຕາບອດ ກໍລ້ຽງພໍ່ແມ່ຜູ້ດຽວ ໄປເຮັດໄຮ່ໄຖນາ ແລະ ເຮັດອີ່ຫຍັງຕ່າງໆນານານັ້ນແຫຼະ. ຢູ່ມາມື້ໜຶ່ງ ພໍ່ແມ່ກໍເລີຍອີ່ຕົນລູກ ໄປເຮັດວຽກມາເມື່ອຍໆ ແລ້ວກໍຕ້ອງມາໜຶ້ງເຂົ້າເປົ່າໄຟ ມາອຸປະຖາກດູແລພໍ່ແມ່ອີກ. ພໍ່ແມ່ກໍຍົວະໃຫ້ເອົາເມຍ ລາວກໍບອກບໍ່ຢາກໄດ້ ບໍ່ຢາກໄດ້ ຊິລ້ຽງເອງ. ພໍ່ແມ່ກໍອີ່ຕົນລູກຫັ້ນນະ ລູກເມື່ອຍເນາະ ເອົາຊະລູກເອີຍ ຕັດສິນໃຈເອົາ. ເອົາເມຍໃໝ່ໆກໍດີໆ ເມຍກໍໄດ້ ພໍດົນເຂົ້າດົນເຂົ້າ ບໍ່ແມ່ນຕິບາດນີ້ ອອກລິດເດ້ບາດນີ້ ແມ່ອອກເອີຍ ຊັງພໍ່ປູ່ແມ່ຍ່າ ຫາອຸບາຍໃຫ້ຜົວນີ້ຊັງນຳ. ຜົວບໍ່ຢູ່ ເອົາເຂົ້າເອົານ້ຳມາໃຫ້ພໍ່ປູ່ແມ່ຍ່າກິນ ກະຖິ້ມຊາບໄວ້. ຜົວມາຮອດເຮືອນ ນີ້ ພໍ່ແມ່ເຈົ້າເຮັດແບບນີ້ ເອົາອຸດຈາລະປັດສະວະມາທາໄວ້ນຳເຮືອນຫັ້ນ ບອກວ່າພໍ່ຜົວແມ່ຜົວນີ້ເຮັດ ບາດນີ້ ຂ້ອຍຢູ່ນຳບໍ່ໄດ້ດອກ ຄັນເປັນແບບນີ້ ຂ້າຖິ້ມຊະ ອັນພໍ່ແມ່ເຈົ້ານີ້ລະ ວ່າຊັ້ນ. ເວົ້າເທື່ອໜຶ່ງເທື່ອສອງກໍບໍ່ເປັນຫຍັງລະບໍເນາະ ເວົ້າດຸເຂົ້າດຸເຂົ້າ ເຮັດໃຫ້ລາວເຊື່ອຫຼາຍແນວອັນ ຫຼາຍອັນເຂົ້າ ຫຼາຍອັນເຂົ້າ ສຸດທ້າຍລາວເຊື່ອເບິ່ງແມ ລໍ້ພໍ່ແມ່ຂອງຕົວເອງໄປຂ້າຖິ້ມ ສຸດທ້າຍຂ້າພໍ່ແມ່ຕາຍ. ຕາຍແລ້ວໄປໃສ? ຂ້າພໍ່ແມ່ແລ້ວກໍຕົກນະລົກ. ແຕ່ວ່າມາຊາດສຸດທ້າຍນີ້ນະ ລາວເກີດມາໃນຍຸກສະໄໝທີ່ພະພຸດທະເຈົ້າອຸບັດຂຶ້ນມາໃນໂລກ ໄປຟັງທຳກໍບັນລຸເປັນພະອະລະຫັນ. ແຕ່ວ່າກຳຊົ່ວມັນຍັງບໍ່ໝົດນະ ລາວເປັນຜູ້ເລີດດ້ານລິດ ມີລິດຫຼາຍ ແຕ່ສຸດທ້າຍຖືກໂຈນຂ້າຕາຍຄືເກົ່າ. ທັງໆທີ່ມີລິດຫຼາຍນີ້ ໃຜຊິທຳຮ້າຍໄດ້ ແມ່ນບໍ່? ແຕ່ກຳຊົ່ວມັນສົ່ງຜົນ ຖືກຂ້າຕາຍ. ດີບໍ່ແມ່ຂາວນາງ? ດີໄດ້ບໍ່? ກໍຍັງດີໄດ້ ຄຸນງາມຄວາມດີມັນກໍສົ່ງຜົນຕ່າງຫາກ ແຕ່ຄວາມຊົ່ວທີ່ເຈົ້າເຮັດຫັ້ນນະ ມັນກໍຕ້ອງສົ່ງຜົນໃຫ້ເຈົ້າປະສົບທຸກ. ໃຫ້ຕັດຖິ້ມເລີຍລະຫວ່າງຄວາມດີກັບຄວາມຊົ່ວ. ດີສົ່ງຜົນເປັນສຸກແນ່ນອນ ຊົ່ວສົ່ງຜົນເປັນທຸກແນ່ນອນ. ແຕ່ພໍອອກໃຈແລ້ວເຮັດມາທັງສອງຢ່າງ ສົມມຸດເນາະ ມັນກໍຕ້ອງໄດ້ສະເຫວີຍທັງຜົນຂອງຄວາມດີ ແລະ ຄວາມຊົ່ວ. ບໍ່ແມ່ນແຕ່ພໍອອກໃຈເດ້ ແມ່ຂາວນາງກໍຄືກັນ ອາດຕະມາຜູ້ເວົ້າເອງກໍຄືກັນ. ທຸກຄົນໃນໂລກນີ້ຄືກັນໝົດ ທຸກລ້ວນແລ້ວແຕ່ເຮັດມາທັງຄວາມດີຄວາມຊົ່ວ. ເຮົານີ້ກໍເຄີຍ ແມ່ຂາວນາງ ຂ້າພໍ່ຂ້າແມ່ນີ້ ແຕ່ບໍ່ຮູ້ວ່າຊາດໃດ. ຕັ້ງແຕ່ວ່າຊາດນີ້ເຮົາບໍ່ເຮັດ ຍ້ອນຫຍັງ? ຍ້ອນເຮົາມີກັນລະຍານະມິດ. ເຮົາເຫັນວ່າມັນເປັນຄວາມບໍ່ດີຕາມຄວາມເປັນຈິງ ເຮົາລະບໍ່ເຮັດ ແມ່ນບໍ່? ແຕ່ວ່າຊາດກ່ອນໆ ເຮົາກໍເຄີຍເຮັດມາແລ້ວ ບໍ່ຮູ້ວ່າມັນໄດ້ໂອກາດສົ່ງຜົນຕອນໃດ ອັນນັ້ນຍັງບໍ່ຮູ້. ແຕ່ວ່າເຮົາເຮັດແລ້ວເຮົາຕົກນະລົກມາແລ້ວ ຍ້ອນການຂ້າພໍ່ຂ້າແມ່. ເຂົ້າໃຈເນາະ? ມີອື່ນອີກບໍ່? ໂດຍພະອາຈານ ຄືພະພຸດທະເຈົ້າເພິ່ນຕັດໄວ້ວ່າ ສັງສາລະວັດນີ້ ນັບເບື້ອງຕົ້ນບໍ່ໄດ້ ເບື້ອງປາຍບໍ່ໄດ້ເນາະ ປະມານບໍ່ໄດ້ວ່າເທົ່າໃດເທົ່າໃດນະ. ແຕ່ວ່າພວກເຮົານີ້ກໍໄດ້ເກີດມາແລ້ວ ແລ້ວບັດນີ້ນີ້ກໍຄື ເຮົານີ້ເຮັດຫຍັງຢູ່ເນາະ ຄືວ່າຫາກະຊິເຫັນ ໄດ້ຍິນໄດ້ຟັງທຳມາອຸປະສາກໄດ້ບໍ່ ຫຼືວ່າໃນອະດີດນີ້ເຮົາກໍເຄີຍໄດ້ຍິນໄດ້ຟັງມາ. ແລ້ວບັດນີ້ນີ້ ຄືຖ້າວ່າເຮົາປາດຖະໜາອອກຈາກທຸກເນາະ ຄືການເປັນພະໂສດາບັນ ເຮົາໄດ້ສັ່ງສົມບາລະມີນີ້ເປັນແສນກັບນີ້ ແລ້ວມັນຈະມີວິທີແນວໃດເນາະ ທີ່ຈະລັດ ເພາະວ່າການເກີດນີ້ມັນເປັນທຸກເດ້ ມັນມີການເກີດ ກໍມີຄວາມແກ່ ຄວາມຊະລາ ຄວາມຕາຍເຂົ້າມາ. ອັນນີ້ກໍເປັນຄວາມທຸກປົກກະຕິລະ ແຕ່ວ່າຄັນເຮົາໄປເຮັດກຸສົນຕື່ມອີກ ຄວາມທຸກກໍມາອີກຫຼາຍຮູບແບບ. ກໍຢາກຖາມພະອາຈານ ໃຫ້ອາຈານແນະນຳວ່າ ໜຶ່ງເນາະ ກໍຄືເລື່ອງວ່າເຮົາເຮັດຫຍັງຢູ່ ຄືວ່າກໍຍັງເກີດມາ ອັນນີ້ຂໍ້ທີໜຶ່ງເນາະ. ຂໍ້ທີສອງ ຄືວ່າຄັນຖ້າວ່າເຮົາປາດຖະໜາຢາກອອກຈາກທຸກ ເຮົາກໍຊິໄດ້ເລີ່ມສ້າງບາລະມີແຕ່ດຽວນີ້ເລີຍບໍ່ ຫຼືວ່າແນວໃດ? ສາທຸ. ສັງສາລະວັດບໍ່ມີເບື້ອງຕົ້ນ ບໍ່ມີທີ່ສຸດ ເບິ່ງບໍ່ເຫັນເລີຍວ່າຊາດໃດເປັນຊາດແລກນະ. ແຕ່ເປັນຫຍັງພວກເຮົາຄືມາຢູ່ມາຮອດປານນີ້ ທັງໆທີ່ພະພຸດທະເຈົ້າກໍມາອຸບັດຂຶ້ນໃນໂລກຫຼາຍພະອົງແລ້ວ? ເປັນ ປັນຫຍັງພວກເຮົາຄືເປັນແບບນີ້? ໜຶ່ງເລີຍ ພະພຸດທະເຈົ້າອຸບັດຂຶ້ນມາໃນໂລກຍາກ. ບາງເທື່ອນີ້ນະ ອະສົງໄຂຂອງມະຫາກັບໜຶ່ງ ກໍຂໍອະໄພ ອະສົງໄຂໜຶ່ງຂອງມະຫາກັບ ໝາຍຄວາມວ່ານີ້ ຂຽນເລກໜຶ່ງໄວ້ໜຶ່ງໂຕ ຂຽນເລກສູນໄວ້ 140 ໂຕ ເອົາມານັບກັບຫັ້ນນະ ບໍ່ມີພະພຸດທະເຈົ້າອຸບັດຂຶ້ນມາໃນໂລກເລີຍ. ເບິ່ງດູຫັ້ນນະ ບໍ່ມີພະພຸດທະເຈົ້າອຸບັດຂຶ້ນມາໃນໂລກເລີຍ. ຖ້າຫາກມີພະພຸດທະເຈົ້າອຸບັດຂຶ້ນມາປຶບ ເຮົາດັນໄປນະລົກຊະ ພວກໃຈ ເຮົາດັນໄປເກີດເປັນສັດເດຍລະສານຊະ ກໍບໍ່ພໍ້ຊະພະພຸດທະເຈົ້າ ແມ່ນບໍ່? ເອົ້າ ຕອນເຮົາມາເປັນມະນຸດ ບໍ່ມີພະພຸດທະເຈົ້າ ບໍ່ມີແມ້ແຕ່ພະສົງ ບໍ່ມີແມ້ແຕ່ກັນລະຍານະມິດອັນຊັກຊວນໃຫ້ເຮົາເຮັດດີ ເຮົາກໍຫຼົງເຮັດດີເອົາຊື່ໆບາງເທື່ອ ແມ່ນບໍ່? ດັ່ງນັ້ນນີ້ ມີເຫດປັດໄຈມີສອງຢ່າງ ໜຶ່ງ ພະພຸດທະເຈົ້າອຸບັດຂຶ້ນມາໃນໂລກຍາກເນາະ ສອງ ເຮົາບໍ່ໄດ້ໂອກາດພໍ້ພະອົງ ແລະ ບໍ່ໄດ້ກັນລະຍານະມິດ. ນີ້ແຫຼະ ມັນກໍເລີຍເປັນແບບນີ້ ໝູນວົນຢູ່ແບບນີ້. ບາງເທື່ອຕອນເຮົາພໍ້ພະພຸດທະເຈົ້າຊະ ເຮົາກໍດັນເປັນມິດສາທິດຖິ ແທນທີ່ຈະໄດ້ປະໂຫຍດຈາກພະພຸດທະເຈົ້າ ໄປດ່າພະພຸດທະເຈົ້າຕື່ມຊະ ຕົກນະລົກອີກແລ້ວ. ອອກໄກພະພຸດທະເຈົ້າບໍ່ບາດນີ້? ແຮງໄກ. ເບິ່ງດູນະ ເຫດປັດໄຈມັນບໍ່ພ້ອມເນາະ. ສະນັ້ນນີ້ ເຫດທີ່ເຮັດໃຫ້ເຮົານີ້ວຽນວ່າຍໃນສັງສາລະວັດດົນປານນີ້ ຄືເຮົາບໍ່ມີໂອກາດໄດ້ພໍ້ພະພຸດທະເຈົ້າໜຶ່ງ ແລະ ເຮົານີ້ນະ ບໍ່ໄດ້ກັນລະຍານະມິດໜຶ່ງ ມັນກໍເລີຍເປັນເຫດເປັນປັດໄຈໜຶ່ງ. ໂອກາດພໍ້ພະພຸດທະເຈົ້າກໍຍາກ ມາພໍ້ແລ້ວຍັງບໍ່ໄດ້ຄວາມເຫຼື້ອມໃສສັດທານະ ມັນກໍເປັນແບບນີ້ແຫຼະ. ແຕ່ຖາມວ່າທຸກອົງບໍ່ ອາຈານຕ້ອງສັ່ງສົມບາລະມີແສນມະຫາກັບ? ບໍ່ແມ່ນ ບໍ່ແມ່ນເດ້. ອົງທີ່ສັ່ງສົມບາລະມີແສນມະຫາກັບ ຄືອົງທີ່ປາດຖະໜາຕຳແໜ່ງເລີດ ຈັ່ງຊີ້ຄືພະອານົນບໍ ພະມະຫາກັດສະປະບໍ ເລີດດ້ານທຸດົງຄຸນບໍ ຈັ່ງຊີ້ເນາະ ພະກັດຈາຍະນະ ເລີດດ້ານການອະທິບາຍທຳໂດຍພິດສະດານບໍ ພະປຸນນະມັນຕານີບຸດ ເລີດດ້ານຄວາມເປັນທຳມະກະທຶກບໍ ເປັນຕົ້ນ. ອັນນີ້ຈຶ່ງຄ່ອຍສັ່ງສົມບາລະມີແສນມະຫາກັບ ນັບຕັ້ງແຕ່ເລີ່ມປາດຖະໜາ. ພໍ້ໃຈກໍອາດຈະເຄີຍພໍ້ພະພຸດທະເຈົ້າ ແຕ່ບໍ່ເຄີຍຢາກອອກຈາກທຸກ. ອາດຈະເຄີຍໄດ້ຍິນພະພຸດທະເຈົ້າເທດເລື່ອງທານບໍ ດີໃຈໜ້ອຍໜຶ່ງ, ອາດຈະເຫັນພະພຸດທະເຈົ້າຜ່ານໆ ແລ້ວເຫຼື້ອມໃສໜ້ອຍໜຶ່ງ, ແຕ່ວ່າຍັງບໍ່ທັນນ້ອມໃຈອອກຈາກທຸກ, ມັນກໍເລີຍຍັງບໍ່ເອີ້ນວ່າບາລະມີເທື່ອ ພໍ້ໃຈ. ແຕ່ບໍ່ແນ່ ພໍ້ໃຈອາດຈະເຄີຍເຫັນມາແລ້ວ ເປັນໝື່ນກັບແສນກັບກ່ອນພຸ້ນ ເຄີຍເຫັນມາແລ້ວ ແລະ ຕັ້ງຄວາມປາດຖະໜາອອກຈາກທຸກພ້ອມ, ແຕ່ໃນລະຫວ່າງນັ້ນມາ ພໍ້ໃຈກັບກຽດຄ້ານໃນການສ້າງບາລະມີ ຫຼືວ່າໄປອະບາຍຊະ ມັນກໍບໍ່ພົ້ນຈັກເທື່ອແມ່ນບໍ່? ບາງເທື່ອເຮົາອາດຈະມີບຸນທີ່ສັ່ງສົມມາແດ່ແລ້ວ ແຕ່ຍັງບໍ່ທັນບໍລິບູນ ບໍ່ທັນພໍທີ່ຈະອອກຈາກທຸກ. ອັນນີ້ສຳລັບບາງຄົນ. ແຕ່ບາງຄົນນີ້ ແມ້ຈະເຄີຍພໍ້ພະພຸດທະເຈົ້າ ເຄີຍເຮັດບຸນ ແຕ່ບໍ່ນ້ອມໃຈອອກຈາກທຸກ. ມີຫຼາຍຄົນເດ້ ມີຫຼາຍຄົນບໍ່ຢາກເຊົາເກີດ. ພໍເຊົາເກີດແລ້ວມັນຊິໄດ້ອີ່ຫຍັງ? ເຂົາເຫັນແຕ່ສ່ວນທີ່ດີຫັ້ນນະ, ເຂົາບໍ່ເຫັນສ່ວນທີ່ບໍ່ດີຊີ້ນະ. ມັນກໍເລີຍເປັນປັດໄຈໃຫ້ແບບນີ້. ອັນນີ້ເປັນເຫດເປັນປັດໄຈທີ່ພວກເຮົາບໍ່ອອກຈາກທຸກຈັກເທື່ອ, ບໍ່ອອກຈາກທຸກຈັກເທື່ອ. ພໍເຂົ້າໃຈບໍ່? ພໍເຂົ້າໃຈ. ບໍ່ແນ່ເດີ ພວກເຮົາອາດຈະສັ່ງສົມມາດີແລ້ວເດ້, ຕັ້ງແຕ່ວ່າຍັງທຳມະບໍ່ທັນຖືກຂໍ້ ຫຼືວ່າບໍ່ທັນໄດ້ປາລົບຄວາມພຽນໃຫ້ເຖິງທີ່ສຸດ. ໜ້າທີ່ຂອງເຮົາກໍຄືເສບທຳມະ, ຟັງເລື້ອຍໆ ແລະ ເອົາໄປພິຈາລະນາເລື້ອຍໆ ແລະ ຕ້ອງຫາໂອກາດໃຫ້ຕົວເອງໄດ້ປະຕິບັດທຳເລື້ອຍໆ ໃຫ້ປະຕິດປະຕໍ່ນຳ. ບໍ່ແນ່ເນາະ, ອາຈານ ຂ້ານ້ອຍບັນລຸແລ້ວເດີ ເພິ່ນວ່າ ພໍໃຈ. ກໍຊິດີແລ້ວເນາະ, ເອົາຊິສາທຸການນຳ. ຄືບາງເທື່ອເນາະ ເຮົາດຳລົງຊີວິດຈັ່ງຊີ້ນະ, ໃນອະດີດເຮົາເຄີຍແບບຂ້າສັດ, ເຄີຍໄປຕຶກເບັດບໍ່, ເຄີຍໄປຂ້າປາຂ້າຫຍັງ, ແລ້ວບັດນີ້ເຮົາໄປເຫັນເຄື່ອງມື ຄືໄປເຫັນສະວິງ, ໄປເຫັນເບັດຂອງຄົນອື່ນ, ແລ້ວບັດນີ້ນີ້ຈິດເຮົາລະມັນໄປຕິດຕຶກເຖິງອະດີດ, ອະດີດທີ່ເຮົາເຄີຍຂ້າ, ເຄີຍບຽດບຽນສັດ. ຄືໃນກໍລະນີນີ້ມັນກະແບບ ເທື່ອມັນກໍເກີດຕະຫຼອດຫັ້ນແຫຼະ ເພາະວ່າເຮົາເຫັນກ່ອນ. ຢາກໃຫ້ອາຈານແນະນຳວ່າ ຄືເຮົາຢາກລະຄວາມຄິດທີ່ເປັນ ຄືເຮົາເຄີຍຂາດ ຄວາມເຫັນແລ້ວມັນເກີດຄວາມຄິດ. ເຮົາຕ້ອງເຂົ້າໃຈໄວ້ນີ້ວ່າ ແມ້ແຕ່ຄວາມຄິດກໍເປັນອະນັດຕານະ ບັງຄັບບັນຊາບໍ່ໄດ້ເນາະ ແຕ່ເຮົາມີໜ້າທີ່ສ້າງເຫດ ສ້າງເຫດ ຄືກັນເລີຍ. ບາງເທື່ອອາຈານຂີ່ລົດໄປ ເຫັນໄວລຸ້ນເຂົາຜິດກັນຕີກັນ ກໍນຶກເຖິງອະດີດເຮົາທັນທີເລີຍ. ເຫັນເດັກນ້ອຍຂີ້ຢາ ກໍນຶກເຖິງອະດີດເຮົາທັນທີເລີຍ. ເຫັນມອງ ເຫັນອີ່ຫຍັງເຂົາໄປຕຶກ ເຫັນແຫ່ເຂົາໄປຕຶກ ກໍນຶກເຖິງອະດີດເຮົາທັນທີ. ຍ້ອນຫຍັງ? ຍ້ອນເຮົາຝຶກຄິດແບບນີ້ດຸເກີນໄປແລ້ວ. ເຫັນໄດ້ຫຍັງມັນກໍເກີດດຸ ແມ່ນບໍ່? ບາງເທື່ອເຫັນພະພຸດທະຮູບເສີຍ ບໍ່ຢາກແມ້ແຕ່ຍົກມືຂຶ້ນໄປໄຫວ້ ແມ່ນບໍ່? ຍ້ອນຫຍັງຈຶ່ງເປັນແບບນັ້ນ? ເຮົາບໍ່ຝຶກ. ກໍໜ້າຈະເປັນນິມິດຂອງຄວາມດີແມ່ນບໍ່ນີ້? ເຫັນຄູບາອາຈານ ເຮົາບໍ່ມີຈິດແມ້ແຕ່ຢາກຍົກມືຂຶ້ນໄຫວ້ ມັນເປັນໄປໄດ້ຈັ່ງໃດ? ຄິດເຖິງຄຸນເພິ່ນບໍ່ອອກເລີຍ ເພາະເຮົາບໍ່ໄດ້ຝຶກ. ສະແດງວ່າເຮົາເຫັນປຶບແລ້ວເຮົານຶກເຖິງອະດີດທັນທີໄດ້ເລີຍ ສະແດງເຮົາຝຶກແບບນັ້ນມາ ເຮົາຝຶກມາດີແລ້ວໂຕນັ້ນ ມັນກໍເລີຍເປັນອະກຸສົນ. ສະນັ້ນເວລາເຫັນນີ້ ເຮົາກໍຕ້ອງພິຈາລະນາໄດ້ວ່າ ອໍ ອັນນີ້ເນາະ ເຖິງແມ້ເຮົາຈະຄິດໄປແລ້ວກໍຕາມ ທີ່ບອກໃຈ ມັນເປັນຄວາມບໍ່ດີ ຂ້ອຍຈະບໍ່ເຮັດມັນອີກ. ໄອ້ຕອນທີ່ນຶກເຖິງມັນເອົາເປັນອະກຸສົນໜ້ອຍໜຶ່ງ ແຕ່ຕ້ອງບອກວ່າ ມັນເປັນຄວາມບໍ່ດີ ຂ້ອຍຈະບໍ່ເຮັດມັນອີກ. ອັນນີ້ເປັນສິ່ງທີ່ນັກປາດບັນດິດຕຳໜິຕິຕຽນ ແຕ່ຈະບໍ່ໃຫ້ເຮົາຄິດມັນບໍ່ໄດ້. ເຮົາກໍຕ້ອງມາຝຶກໃໝ່ ເຫັນປຶບໃຫ້ຄິດໄປທາງດີກ່ອນ ໃຫ້ຄິດໄປທາງດີກ່ອນ ໃຫ້ຕ້ອງຝຶກຄິດໄປນຳ. ໂອ້ ອັນນີ້ເນາະ ເປັນສິ່ງທີ່ຄົນບໍ່ດີເຂົາໃຊ້ສອຍເຮັດກຳຊົ່ວ. ເຮົາພິຈາລະນາໄວ້ ປັນຍາເກີດຂຶ້ນ ເຮົາຈະບໍ່ກະທຳມັນ. ແຕ່ຕ້ອງເຂົ້າໃຈໄວ້ນີ້ເດີວ່າ ມັນບໍ່ສາມາດເຮັດໃຫ້ໃຈເປັນບຸນຕະຫຼອດ ຫຼື ເປັນບາບຕະຫຼອດໄດ້ ມັນຕ້ອງສະຫຼັບກັນຢູ່ແນ່ນອນ. ເພິ່ນເລີຍເອີ້ນວ່າ ໂຍນິໂສມະນະສິການ ເປັນເຫດໃຫ້ກຸສົນເກີດ ໃສ່ໃຈດີ. ອະໂຍນິໂສມະນະສິການ ເປັນເຫດໃຫ້ບາບເກີດຂຶ້ນ ໃສ່ໃຈບໍ່ດີ. ເຫັນແບບດຽວກັນ ບາງຄົນເຫັນແລ້ວເກີດຄວາມສັງເວດສະຫຼົດໃຈ, ບາງຄົນເຫັນແລ້ວເກີດຄວາມຢ້ານກົວ, ບາງຄົນເຫັນແລ້ວເກີດຄວາມກຳໜັດຍິນດີ. ຂະໜາດເຫັນຢ່າງດຽວກັນເດ້ນີ້ ເປັນຫຍັງຄືຕ່າງກັນແບບນັ້ນ? ວິທີການຝຶກໃສ່ໃຈຂອງເຂົາ. ເຮົາກໍຕ້ອງເຫັນສັກແຕ່ວ່າເຫັນແດ່ ບາດນີ້ເນາະ. ເຂົ້າໃຈຄຳວ່າເຫັນສັກແຕ່ວ່າເຫັນບໍ່? ເຫັນປຶບ ກໍລອງພິຈາລະນາວ່າ ມັນເປັນຮູບມາກະທົບຕາ, ວິນຍານມາຮັບຮູ້ ແລ້ວໄປ. ມັນບໍ່ເປັນຈັ່ງຊັ້ນນະອາຈານ, ມັນຄືບໍ່ເປັນຈັ່ງຊັ້ນ? ກໍຍັງວ່າເຮັດນ້ອຍ, ເຮັດມັນໜ້ອຍຢູ່. ກໍຕ້ອງຝຶກເຮັດຫັ້ນນະ, ອີ່ຫຍັງກໍຕ້ອງຝຶກເຮັດຊີ້ນະ. ແມ້ແຕ່ເຫັນແລ້ວປຶບ ມັນຄິດໄປຫາອະດີດເກົ່າປຶບ ກໍຕ້ອງ ໂອ້ ເຮົາຈະບໍ່ເຮັດມັນອີກ. ມັນຄິດບໍ່ໄດ້ນະອາຈານ, ກໍຕ້ອງຝຶກ, ຝຶກຈັ່ງນີ້ ຝຶກແລ້ວຝຶກອີກ, ຝຶກແລ້ວຝຶກອີກ. ໂອກາດຕໍ່ໄປມັນໄວບາດນີ້, ມັນໄວ. ເພິ່ນຈຶ່ງວ່າເຫັນສັກແຕ່ວ່າເຫັນໄດ້ແບບນັ້ນ, ມັນໄວຂຶ້ນເອງຂອງມັນ. ເຮົາຝຶກຫັ້ນນະ, ເຮົາຕ້ອງຝຶກເດີ ແມ່ຂາວນາຄືກັນເດີ. ເຫັນແລ້ວກໍຕ້ອງຝຶກ, ບໍ່ແມ່ນເຫັນໝູ່ຍົກຈອກຢູ່ ໂອ້ຍ ຄິດຮອດຕົວເອງເຕັ້ນຢູ່ຫັ້ນ ມັນກໍບໍ່ໄດ້ແລ້ວ. ກໍບໍ່ແມ່ນຄິດບໍ່ໄດ້ເດ້, ຄິດໄດ້. ເຮົາກໍ ມັນບໍ່ດີ, ຂ້ອຍກໍເປັນແບບນີ້ແຫຼະແຕ່ກ່ອນນະ, ຂ້ອຍກໍຊື່ວ່າບໍ່ດີ, ແຕ່ຂ້ອຍຈະບໍ່ເຮັດມັນອີກ, ຈະບໍ່ເຮັດໄປອີກ. ພະພຸດທະເຈົ້າເຄີຍເວົ້າບໍ່ລະ? ພະພຸດທະເຈົ້ານຶກເຖິງອະດີດບໍ່? ເຫັນແລ້ວ ນຶກ. ພິກຂຸທັງຫຼາຍ, ແມ້ແຕ່ເຮົາເອງກໍເຄີຍເປັນມາແລ້ວ ບາງເທື່ອແມ່ນບໍ່? ພິກຂຸທັງຫຼາຍ, ເຮົານີ້ນະເຄີຍເປັນນັກມວຍປ້ຳຊື່ນີ້ຊື່ນັ້ນ, ໄປກ່າວຕູພະປັດເຈກະພຸດທະເຈົ້າຊື່ນີ້ຊື່ນັ້ນ. ເພິ່ນກໍພິຈາລະນາ, ແຕ່ເພິ່ນບໍ່ປ່ອຍໃຫ້ອະກຸສົນເກີດຊີ້ນະ. ບໍ່ແມ່ນລະນຶກເຖິງອະດີດບໍ່ໄດ້ເດ້, ບໍ່ແມ່ນຈັ່ງຊັ້ນເດ້. ລະນຶກເຖິງໄດ້ ແຕ່ບໍ່ປ່ອຍໃຫ້ອະກຸສົນເກີດ. ຄັນຄວາມວິປະຕິສານເກີດຂຶ້ນ ເອີ້ນວ່າອະກຸສົນ. ຄັນສ່ຳລະລຶກຊື່ໆ ອາດຈະເປັນຄວາມຟຸ້ງສ້ານ ຫຼື ແມ້ແຕ່ກຸສົນກໍໄດ້ເນາະ. ເຮົາເຂົ້າໃຈເນາະ, ຕ້ອງເຮັດດຸໆເນາະ, ຝຶກຄິດ ປ່ຽນອາລົມ ປ່ຽນອາລົມ ປ່ຽນອາລົມດຸໆ. ຄັນປ່ຽນໄດ້ດຸໆ ມັນກໍຈະບໍ່ເກີດຂຶ້ນ. ຄືສຳລັບມື້ນີ້ເນາະ ເຮົາກໍໄດ້ໄປສວນດອກໄມ້ເນາະ, ແລ້ວເຮົາຫັ້ນເຫັນດອກໄມ້ງາມຫຼາຍຊີ້ ເຮົາກໍນ້ອມນຶກໃນໃຈວ່າ ໂອ້ເນາະ ສຳລັບໄມ້ນີ້ຂໍນ້ອມບູຊາພະພຸດທະເຈົ້າເດີ ແນວນີ້ກໍໄດ້ບຸນບໍ່? ບໍ່ຕ້ອງລົງທຶນເລີຍເນາະ ແມ່ແກ້ວເນາະ. ເຮົາກໍຊິບໍ່ລົງທຶນຈັກໜ້ອຍເລີຍບໍ່? ແຕ່ເປັນບຸນນະ. ບຸນບໍ່ໄດ້ຢູ່ທີ່ບ່ອນອື່ນ, ບຸນຢູ່ທີ່ການໃສ່ໃຈ. ແມ້ແຕ່ອາຈານຄືກັນ, ນັ່ງລົດໄປເຫັນດອກໄມ້ງາມໆ ຍົກມືເລີຍ ສາທຸ ຂໍນ້ອມບູຊາຄຸນຂອງພະສຳມາສຳພຸດທະເຈົ້າ ທີ່ເສຍສະຫຼະເພື່ອຂ້ານ້ອຍມາແສນດົນນານ ດ້ວຍດອກໄມ້ເຫຼົ່ານີ້. ບໍ່ແມ່ນບຸນທຳມະດາ, ບຸນທີ່ປະກອບດ້ວຍປັນຍາ. ເພາະເອົາໃຈຕ້ອງນຶກເຖິງຄຸນພະພຸດທະເຈົ້ານັ້ນເລີຍ. ພະພຸດທະເຈົ້າມີຄຸນແບບນີ້ແບບນີ້ເນາະ, ຂໍນ້ອມດອກໄມ້ນີ້ບູຊາ. ບໍ່ແມ່ນຂອງເຮົາດອກ ດອກໄມ້ຫັ້ນນະ. ບາງເທື່ອຍ່າງກາຍຮ້ານເຂົາຂາຍພວງມາໄລຢູ່ໃກ້ເຈດີເນາະ, ບໍ່ມີເງິນເດ້ຊັ້ນນະ. ຄັນມີຍາດໂຍມພໍຫາໃຫ້ໄດ້ກະ ເນາະ ຢາກໄດ້ພວງມາໄລ ເຮົາກໍຫາໃຫ້ໄດ້ແມ່ນບໍ່? ອ້າວ ບາງເທື່ອເຮົາບໍ່ມີໂຍມທີ່ປະວາລະນາໄວ້ກໍຕ້ອງນຶກ. ອາດຕະມານີ້ເປັນແບບນີ້ເດ້, ບາງເທື່ອແມ່ຂາວນາງອາດຈະເອົາດອກໄມ້ໄປໃຫ້ດອກໜຶ່ງເພື່ອບູຊາ, ເອົານ້ຳຫອມໄປໃຫ້ໜ້ອຍໜຶ່ງ, ແຕ່ອາດຕະມາບໍ່ໄດ້ຄິດສ່ຳຫັ້ນເດ້. ນຶກເຖິງວ່າມີໝໍ້ນ້ຳຫອມເຕັມຂ້າງເຈດີທາດຫຼວງ, ສ່ວນຫຼາຍມັກໄປບູຊາທາດຫຼວງເນາະ. ນຶກເຖິງເລີຍ, ນຶກເອົາຫັ້ນນະ ວ່າຂ້ອຍມີໝໍ້ນ້ຳຫອມເຕັມເລີຍ, ມີທຸງຊໍທຸງໄຊເຕັມ, ພວງມາໄລບັກງາມໆ ເຮັດດ້ວຍເພັດນິນຈິນດາ ຊ້ຳພວງມາໄລ ທີ່ແທ້ດອກໄມ້. ນຶກຫັ້ນນະເນາະ, ແລ້ວກໍຂໍນ້ອມນ້ຳຫອມເຫຼົ່ານີ້, ຂໍກິ່ນຫອມຈົ່ງລອຍໄປບູຊາພະບໍລົມສາລີລິກະທາດຂອງພະພຸດທະເຈົ້າທົ່ວສາກົນລະໂລກເລີຍເນາະ. ຂໍນ້ຳຫອມນີ້ຈົ່ງໄປບູຊາເຈດີ ອຸເທສິກະເຈດີກໍຕາມ, ປະລິໂພຄະເຈດີຂອງພະພຸດທະເຈົ້າກໍຕາມ, ທົ່ວສາກົນລະໂລກເລີຍ. ເປັນບຸນທັງໝົດເລີຍ ແລະ ບໍ່ມີຜູ້ໃດຕົວະເຮົາໄດ້ ເພາະວ່າມັນເປັນບຸນແທ້. ພະພຸດທະເຈົ້າເຄີຍກ່າວໄວ້ໃນຄຳພີອະປະທານ, ພະອົງບອກວ່າໃນອະດີດນີ້ນະ ພະອົງແຄ່ຄິດຄືກັນ, ເຂົ້າໃຈ, ຄິດຂຶ້ນມາ ຄິດບູຊາພະພຸດທະເຈົ້າຫັ້ນນະ, ຄິດເອົາ, ນຶກເຖິງວ່າມັນເປັນປາສາດ, ນຶກເຖິງວ່າເປັນນ້ຳຫອມຫຍັງເປັນຕົ້ນ, ບູຊາພະພຸດທະເຈົ້າ. ບໍ່ມີອີ່ຫຍັງເລີຍທີ່ພະອົງຈະໄດ້ໂດຍຍາກ, ເພິ່ນວ່າ. ນັ້ນຄວາມຄິດນັ້ນ. ອາດຕະມາກໍເລີຍເວົ້າເລື້ອຍໆວ່າ ບຸນມັນຄືເຈດຕະນາ, ຄືຄວາມຄິດ. ສົມມຸດມື້ນີ້ແມ່ອອກໄພວັນຢູ່ນີ້ ແຕ່ປະໝູ່ໄປບູຊາເຈດີຢູ່ພຸ້ນ, ມັນຢູ່ອົງພະເຈົ້າໃຫຍ່ພຸ້ນ. ແມ່ອອກໄພວັນວ່າ ໂອ້ຍ ຂ້ອຍບໍ່ໄດ້ບຸນນຳໝູ່ດອກ, ບໍ່ມີເວລາໄປ. ບຸນບໍ່ໄດ້ຢູ່ທີ່ການໄປຫຼືບໍ່ໄປ, ແຕ່ບຸນຢູ່ທີ່ໃຈເຈົ້ານີ້ນ້ອມອະນຸໂມທະນາຊື່ນຊົມບໍ່, ນຶກໄດ້ບໍ່, ຄິດໄດ້ບໍ່ ຕ່າງຫາກ. ແຕ່ຄັນເຈົ້າໄດ້ໄປເອງດີບໍ່? ມັນກໍແຮ່ງດີຍິ່ງກວ່າເກົ່ານັ້ນແຫຼະ ແມ່ນບໍ່? ເຫັນຄົນໄປອິນເດຍບໍ ໄປໃສ ໄປບ່ອນພະພຸດທະເຈົ້າເກີດ ຕັດສະຮູ້ ນິບພານ ອີ່ຫຍັງກໍຕາມແຕ່ ເຮົາສາມາດຄິດນະ ບໍ່ໄດ້ຜິດອີ່ຫຍັງ. ແລະ ຖາມວ່າພໍ່ອອກໃຈເຫັນສວນດອກໄມ້ເຂົາເຈົ້າແລ້ວໄປນ້ອມບູຊາເຈດີ ພໍ່ອອກໃຈໄດ້ລັກຂອງໃຜບໍ່? ບໍ່ໄດ້ລັກອະ, ລັກມັນຕ້ອງມີເຈດຕະນາຢາກຂະໂມຍແລ້ວເອົາຂອງເຂົາໄປພ້ອມ ແມ່ນບໍ່? ກະນັ້ນບໍ່ເປັນອະກຸສົນຈັ່ງໃດເລີຍ, ເປັນແຕ່ບຸນທັງນັ້ນ. ແຕ່ວ່າເຮົາຊິຄິດເປັນບໍ່ເທົ່ານັ້ນເດ. ແລ້ວຕອນເຫັນລະ ໂອ້ຍ ງາມແທ້ ງາມແທ້, ຄືມື້ນີ້ລະເຫັນງາມບໍ່ລະແມ່? ນະ ກໍຍັງບໍ່ເຫັນນຶກເຖິງພະພຸດທະເຈົ້າຈັກທີ. ເຫັນແຕ່ງາມ ແຕ່ງາມ ເປັນຜົນຂອງກຸສົນ ເຮົາເຫັນງາມນີ້. ແຕ່ເຮົາໃຊ້ກຸສົນຕໍ່ກຸສົນບັດນີ້ ເຮົາກໍໄຫວ້ເດ້, ນຶກເຖິງມື້ນີ້ເປັນສັນຍະລັກຂອງພະພຸດທະເຈົ້າ, ນຶກເຖິງຄຸນຂອງເພິ່ນ ແມ່ນບໍ່? ບາງເທື່ອກໍໄດ້ໜ້ອຍຫຼາຍກໍບໍ່ຮູ້ແຫຼະ, ແຕ່ວ່າຄວນເປັນແບບນັ້ນ. ການໄດ້ເຫັນນີ້ມັນປະເສີດແລ້ວເດ້ນີ້, ໄດ້ເຫັນເຄື່ອງໝາຍຂອງພະພຸດທະເຈົ້ານີ້. ແຕ່ວ່າເຈົ້າຈະໃຊ້ການເຫັນຂອງເຈົ້ານີ້ ເຮັດຈັ່ງໃດໃຫ້ກຸສົນມັນເພີ່ມເຕີມ, ໃຫ້ເຈົ້າໄດ້ເຫັນສິ່ງທີ່ປະລະນີດກວ່ານີ້ອີກ, ໄດ້ເຂົ້າໃກ້ພະພຸດທະເຈົ້າອີກ. ມັນຢູ່ທີ່ເຮົາຄິດ. ອາດຕະມາກໍເລີຍເວົ້າໃນສ່ວນເບື້ອງຕົ້ນວ່າ ອາໄສບຸນພໍ່ແມ່ອອກເດ້ນີ້ ໄດ້ໄປທັດສະນາ, ໄດ້ທັດສະນານຸດຕະລີຍະ, ໄດ້ເຫັນພາບພະພຸດທະເຈົ້າ, ເຫັນເຄື່ອງໝາຍຂອງພະພຸດທະເຈົ້າເປັນຕົ້ນນີ້. ໄດ້ຂໍແບ່ງບຸນໃຫ້ເຈົ້າພາບເດີ, ຂໍໃຫ້ບຸນໃຫ້ເຈົ້າພາບຜູ້ຂົນຂວາຍນຳເນາະ. ສະຫຼຸບວ່າເປັນບຸນເນາະ, ເຂົ້າໃຈເນາະ, ເປັນບຸນຄືກັນ. ຖ້າທ່ານປູກດອກໄມ້ໄວ້ເຮືອນ ບໍ່ແມ່ນໄດ້ໄປບູຊາທາດຫຼວງບໍ່ໄດ້, ບໍ່ແມ່ນເດ້. ນຶກກັນ ບູຊາໄດ້ຄືກັນ. ມີແນວອື່ນບໍ່? ຖ້າວ່າເນາະ ເຮົາຈະເລີນກຸສົນເນາະ, ບໍ່ວ່າຈະເປັນການໃຫ້ທານ, ຮັກສາສິນ ຫຼື ພາວະນາ, ແລ້ວເຮົາປາດຖະໜາວ່າ ຂໍໃຫ້ເຮົານີ້ມີປັນຍາ ໃຫ້ເຂົ້າໃຈເຊິ່ງທຳມະຄຳສອນຂອງພະເຈົ້ານີ້ ແບ ບບນີ້ກໍໄດ້ບໍ່ອາຈານ? ໄດ້. ຄວາມປາດຖະໜາຂອງຜູ້ມີບຸນເນ່ຍ ຂອງຜູ້ມີສີນເນ່ຍ ສຳເລັດໄດ້. ປາດຖະໜາຫຍັງກໍບໍ່ຜິດອີ່ຫຍັງ. ຕ່າງແຕ່ວ່າບາງຄົນປາດຖະໜາໃຫ້ຕົວເອງນີ້ ປິດໄວ້ ບາງຄົນນີ້ປາດຖະໜາໃຫ້ຕົວເອງນີ້ມີຄວາມສຸກ, ປາດຖະໜາຂໍແຄ່ໄດ້ລ່ຳລວຍ, ປາດຖະໜາແຄ່ເປັນຜູ້ຮັ່ງຕັງມີ, ເປັນເຈົ້າໃຫຍ່ນາຍໂຕ. ບາງຄົນເຂົາປາດຖະໜາແບບນີ້, ແຕ່ບາງຄົນນີ້ ຂໍໃຫ້ຂ້ອຍໄດ້ໃຊ້ບຸນຕໍ່ບຸນ, ຄືເປັນປັດໄຈໃຫ້ຂ້ອຍມີປັນຍາ, ໄດ້ເຂົ້າໃກ້ພະພຸດທະເຈົ້າ, ໄດ້ຟັງທຳ, ໄດ້ບັນລຸທຳ. ຕ່າງກັນຄົນເຮົາເນາະ. ເປັນສິ່ງທີ່ເຮົາຄວນເຮັດແບບນີ້ແຫຼະ. ຂໍໃຫ້ຂ້າພະເຈົ້າເກີດມາຊາດໃດໆ ຈົ່ງເປັນຜູ້ມີສະຕິມີປັນຍາ. ອາດຕະມານີ້ກໍປາດຖະໜາຕ່າງໝູ່ຢູ່. ສາທຸເດີ ດ້ວຍບຸນກຸສົນນີ້. ເວົ້າໄປກ່ອນ ສ່ວນທີ່ເຮົາຕ້ອງການສູງສຸດຄືພະນິບພານ ຫຼືວ່າສັບພັນຍຸຕະຍານກໍວ່າໄປ. ແຕ່ວ່າສິ່ງທີ່ຂາດບໍ່ໄດ້ກໍຄື ຂໍໃຫ້ຂ້ອຍຈົ່ງເປັນທີ່ຮັກຂອງມະຫາຊົນເດີ. ຂ້ອຍບໍ່ຢາກໃຫ້ຜູ້ໃດມາຊັງຂ້ອຍ. ຕອນຂ້ອຍມີສິນມີກັນລະຍານະທຳ ເຂົາຊິໂທດຫຼາຍ. ບໍ່ຢາກໃຫ້ຜູ້ໃດຊັງຂ້ອຍຫັ້ນນະ. ຂໍໃຫ້ຂ້ອຍຈົ່ງເປັນທີ່ຮັກຂອງມະຫາຊົນ. ບໍ່ຢາກໃຫ້ໃຜມາຊັງຂ້ອຍຈັກດີ້. ບໍ່ຢາກໃຫ້ໃຜມາເປັນສັດຕູຂ້ອຍ. ຢ້ານວ່າຕອນທີ່ຂ້ອຍມີຄຸນນະທຳຂຶ້ນມາ, ຂ້ອຍມີສິນມີກັນລະຍານະທຳ ຊິເຮັດໃຫ້ເຂົາໂທດຫຼາຍ, ຊິເຮັດໃຫ້ເຂົາປະສົບທຸກຫຼາຍ. ອາດຕະມາປາດຖະໜາແບບນີ້ເດ້ເນາະ. ປາດຖະໜາແບບນີ້ຄັບ. ກໍບໍ່ແມ່ນແຕ່ແນວນີ້ດອກ, ແຕ່ປາດຖະໜາແນວອື່ນນະ, ມາເກີດມາຊາດໃດໆ ກໍຂໍໃຫ້ຂ້ອຍຈົ່ງຈື່ໄດ້ສະເໝີວ່າຂ້ອຍນີ້ກຳລັງສັ່ງສົມບາລະມີອອກຈາກທຸກ. ຢ່າໃຫ້ຂ້ອຍຫຼົງນະ. ຫຼາຍເທື່ອທີ່ຄົນເຮັດບຸນປາດຖະໜາຄວາມພົ້ນທຸກຢູ່, ແຕ່ບຸນມັນສົ່ງຜົນໃຫ້ໄປເປັນເທວະດາບໍ, ເປັນຜູ້ຮັ່ງຕັງມີ, ລືມ ລືມວ່າຕົວເອງກຳລັງສັ່ງສົມບາລະມີ, ກໍເຮັດຄວາມຊົ່ວຕໍ່ໄປ. ໄປໃສລະ? ເຂົ້າເຖິງອະບາຍ ແມ່ນບໍ່? ອັນຊັ້ນທີ່ອາດຕະມາບໍ່ລືມກໍຄື ຂໍໃຫ້ຂ້າພະເຈົ້າເກີດມາຊາດໃດໆ ຈົ່ງລະລຶກໄດ້ສະເໝີວ່າກຳລັງສັ່ງສົມບາລະມີເພື່ອອອກຈາກທຸກ. ຕ້ອງແບບນີ້ເດ້. ບຸນທີ່ອະທິຖານນີ້ມັນນ້ອມໄປແບບນັ້ນ. ຄັນເຮັດບຸນແລ້ວບໍ່ອະທິຖານນີ້ນະ, ເພິ່ນບອກວ່າເໝືອນກັບໂຍນໄມ້ຂຶ້ນໄປ, ໂຍນໄມ້ທ່ອນຂຶ້ນໄປ. ບາງເທື່ອມັນກໍເອົາທັງກົກລົງມາ, ບາງເທື່ອມັນກໍເອົາທັງປາຍລົງມາ, ບາງເທື່ອມັນກໍຂວາງລົງມາ, ບໍ່ແນ່ນອນ. ແຕ່ບຸນທີ່ອະທິຖານນີ້ນະ, ອະທິຖານແບບໃດມັນຈະນ້ອມໄປແບບນັ້ນ. ຂໍຈົ່ງເປັນປັດໄຈແກ່ຄວາມພົ້ນທຸກ, ມັນຈະນ້ອມໄປເພື່ອຄວາມພົ້ນທຸກ. ເຮັດຈັ່ງໃດເຈົ້າຈະພົ້ນທຸກລະ? ມັນຈະພາເຈົ້າເຂົ້າໄປຫາພະພຸດທະເຈົ້າ, ເຂົ້າໄປຫາກັນລະຍານະມິດ, ເຮັດໃຫ້ເຈົ້າໄດ້ໄປຟັງທຳ, ໄດ້ປະຕິບັດທຳ, ຍິນດີໃນທຳ, ມັນຈະນ້ອມໄປແບບນັ້ນ. ອັນຊັ້ນເຮັດບຸນແຕ່ລະເທື່ອຕ້ອງອະທິຖານ, ໜ້ອຍຫຼາຍກໍຕ້ອງອະທິຖານ. ແຕ່ຢ່າລືມວ່າ ນິບພານັງ ປະລະມັງ ສຸຂັງ, ນິບພານະປັດຈະໂຍ ໂຫຕຸ, ໂຕນີ້ຕ້ອງມີເນາະ. ອັນອື່ນຈັ່ງວ່າຕື່ມ. ນິບພານເປັນເບື້ອງຕົ້ນກ່ອນ. ມີພໍໃຈແລ້ວປາດຖະໜາດີ. ຂໍໃຫ້ຂ້າພະເຈົ້າຈົ່ງເປັນຜູ້ມີສະຕິ ມີປັນຍາດີໃນສັງສາລະວັດທີ່ຂ້າພະເຈົ້າເກີດແລ້ວ. ແຕ່ບໍ່ພໍເດ້ແມ່ອອກນາງເອີຍ, ມີປັນຍາດີຂາດກັນລະຍານະມິດນີ້ ເຮັດຊົ່ວໄດ້ດີກວ່າໝູ່ອີກເດ້ ຄົນສະຫຼາດນີ້ບາງເທື່ອເນາະ ແມ່ນບໍ່? ແຕ່ວ່າປັນຍາດີ ດີແລ້ວ ໃຫ້ມີກັນລະຍານະມິດນຳ. ແຕ່ຕ້ອງມີປັນຍາເດ້. ບາງຄົນໄດ້ກັນລະຍານະມິດດີໆ ແຕ່ວ່າ ໂອ້ຍ ຈະແມ່ນປຶກແທ້ໆ ສະຕິປັນຍາບໍ່ຄ່ອຍມີເລີຍ ມັນກໍໄດ້ປະໂຫຍດໜ້ອຍແມ່ນບໍ່? ນີ້ກໍຕ້ອງປາດຖະໜາໃຫ້ມີປັນຍາດີນະ. ອັນນີ້ດີເດີ ເຂົ້າໃຈ ດີໆ ອະນຸໂມທະນາບຸນນຳ. ຍັງມີບໍ່? ຊິຕອບຄຳຖາມເພິ່ນຢູ່ຄຳຖາມໜຶ່ງຢູ່ ຄຳຖາມມາທາງບ້ານ ຈັ່ງໃດເພິ່ນຊິຄຽດເນາະ. ເພິ່ນບອກວ່າ ການຖືສິນຫ້າ ຖືສິນແປດ ສາມາດຮັກສາຢູ່ເຮືອນໄດ້ບໍ່? ສາມາດສະມາທານດ້ວຍຕົນເອງໄດ້ບໍ່? ອັນນີ້ເປັນຄຳຖາມທີ່ຖາມມາຈາກທາງບ້ານ. ການຮັກສາສິນ ຮັກສາຢູ່ເຮືອນໄດ້ບໍ່? ສະມາທານເອງໄດ້ບໍ່? ຕ້ອງທຳຄວາມເຂົ້າໃຈ. ມື້ເຊົ້ານີ້ ຫຼືມື້ໃດ ອາຈານໄດ້ເວົ້າເລື່ອງສິນໃຫ້ຟັງນະ. ສິນຄືຫຍັງ? ສິນຄືຄວາມງົດເວັ້ນ ຫຼືຄວາມຕັ້ງໃຈຈະງົດເວັ້ນ. ຢູ່ວັດຫຼືຢູ່ບ້ານລະສິນ? ແມ່ຂາວນາງ ຢູ່ນີ້ ຢູ່ໝາກຫົວໃຈ. ເຫັນບໍ່ ຕອນພະພຸດທະເຈົ້າພິຈາລະນາສີລະບາລະມີກໍຕາມ ທານະບາລະມີກໍຕາມ ພະອົງພິຈາລະນາວ່າ ຫຼັງຈາກທີ່ພະພຸດທະເຈົ້າພະນາມວ່າ ທີປັງກອນ ພະຍາກອນພະອົງວ່າຈະບັນລຸເປັນພະພຸດທະເຈົ້າ, ພະອົງກໍມາພິຈາລະນາວ່າ ມີອີ່ຫຍັງແດ່ທີ່ພະພຸດທະເຈົ້າຕ້ອງມີ ຈັ່ງຄ່ອຍບັນລຸສັບພັນຍູຕະຍານໄດ້? ໂອ້ ມີທານແດ່ ມີສິນແດ່ ມີເນກຂຳມະ ມີປັນຍາ ວິລິຍະ ຂັນຕິ ສັດຈະ ອະທິຖານ ເມດຕາ ອຸເບກຂາ. ເພິ່ນກໍພິຈາລະນາຄົ້ນໄປ ເພິ່ນກໍເລີຍມານຶກວ່າ ມັນຢູ່ໃສໄອ້ບາລະມີ 10 ປະການນີ້ນະ? ມັນບໍ່ໄດ້ຢູ່ອາກາດກາງຫາວ ເພິ່ນວ່າ ມັນບໍ່ໄດ້ຢູ່ພື້ນດິນ ມັນບໍ່ໄດ້ຢູ່ທ່າມກາງທະເລ ມັນຢູ່ກາງຫະໄທ ຄືຫົວໃຈຂອງຂ້າພະເຈົ້ານີ້ເອງ. ສະແດງວ່າສິນຢູ່ໃສບັດນີ້ ພວກໃຈ? ສິນຢູ່ໃຈເຮົານີ້ ແມ່ນບໍ່? ມັນບໍ່ໄດ້ຢູ່ວັດ ມັນບໍ່ໄດ້ຢູ່ເຮືອນ ມັນບໍ່ໄດ້ຢູ່ປ່າ ບໍ່ໄດ້ຢູ່ທ່ານ້ຳ. ສິນມັນຢູ່ໃຈເຮົານີ້ ເຈົ້ານີ້ ເຈົ້າຮັກສາຢູ່ບ່ອນໃດໄດ້ໝົດ. ຮັກສາຢູ່ເຮືອນກໍໄດ້ ຢູ່ວັດກໍໄດ້. ຕ່າງກັນບ່ອນໃດລະ ຢູ່ເຮືອນກັບວັດ? ອ້າວ ຢູ່ເຮືອນກໍນີ້ແຫຼະ ດຽວກໍລູກນ້ອຍແອວ ໂອ້ ເລີ່ມຢາກຮ້າຍ ເລີ່ມຊິຕົວະຊິຕົ້ມໄປແລ້ວບັດນີ້. ຜີໂພງຊິມາເຈາະຕາ ເອົາແລ້ວ ມັນເນາະ ເສຍສິນເນາະ ແມ່ນບໍ່? ມັນຊິເລີ່ມຕົວະແລ້ວນີ້. ຮັກສາສິນແປດຊະ ລູກເຕົ້າລະກິນເຂົ້າອ່ອຍ ແມ່ກິນນຳລູກແດ່ ແມ່ເຖົ້າກິນນຳລູກແດ່ ມັນຊິອົດໄດ້ບໍ່ລະບັດນີ້? ຫິວກໍຫິວຢູ່ແລ້ວ ເສຍສິນງ່າຍ. ດຽວກໍເຂົາເປີດເພງໃຫ້ຟັງຢູ່ ແມ່ນບໍ່? ອັນນີ້ຂໍ້ເສຍຂອງການຢູ່ເຮືອນ. ຄັນຢູ່ວັດເດລະ ໂອ້ຍ ບາງວັດກໍຄືກັນນັ້ນແຫຼະ ເປີດລຳໃຫ້ກັນຟັງ ແຕວໆໆໆຢູ່ ແມ່ນບໍ່? ກໍເສຍສິນຄືເກົ່າ. ຄັນວ່າໄປວັດທີ່ເພິ່ນເຂົ້າໃຈບັດນີ້ເນາະ ມັນກໍສະຫງົບນີ້ແຫຼະ ໄປຢູ່ນຳກັນກໍມີແຕ່ຜູ້ມີສິນນຳກັນ ແມ່ນບໍ່? ມັນກໍເກື້ອກູນກັນ ອັນນັ້ນເປັນຂໍ້ດີຂອງການໄປ. ແຕ່ບໍ່ໄດ້ໝາຍຄວາມວ່າໄປວັດແລ້ວຈະຮັກສາສິນໄດ້ດີກວ່າຢູ່ບ້ານ ຫຼືຢູ່ບ້ານຈະຮັກສາສິນໄດ້ດີກວ່າຢູ່ວັດ ບໍ່ກ່ຽວ. ສິນຢູ່ທີ່ໃຈເຮົາເດ້ ຄືຕົ້ນເຈດຕະນານັ້ນແຫຼະ ຕັ້ງໃຈດີ. ທີນີ້ຖາມວ່າສະມາທານເອງໄດ້ບໍ່? ຕ້ອງເຂົ້າໃຈຄຳວ່າສະມາທານກ່ອນ. ສະມາທິຍາມິ ເຂົາມັກເວົ້າແມ່ນບໍ່? ແປວ່າ ຂ້ານ້ອຍຂໍຖືເອົາມາປະຕິບັດດ້ວຍດີ. ບໍ່ແມ່ນໄປຂໍນຳຜູ້ນີ້ ຂໍນຳຜູ້ນັ້ນ ບໍ່ແມ່ນເດ້. ບໍ່ແມ່ນຂໍນຳພະ ພະໃຫ້ສິນຕົວເອງ ບໍ່ແມ່ນເດ້. ເຮົາຕ້ອງເຮັດເອງ. ເຖິງສົມມຸດວ່າແມ່ອອກໄພວັນໄປຂໍສິນຈາກຄູບາອາຈານ ມະຍັງພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະສະຫະ ອັດຖະສີລານິ ຍາຈາມະ. ພວກຂ້ານ້ອຍທັງຫຼາຍຂໍສິນແປດພ້ອມທັງສະລະນະ ເພື່ອປະໂຫຍດແກ່ການຮັກສາເປັນສ່ວນໆ ຂ້ານ້ອຍ. ເພິ່ນກໍເວົ້ານຳໄປ ປານາຕິປາຕາ ອະທິນນາທານາ ຕົວເອງກໍເວົ້າຢູ່ ແຕ່ບໍ່ຄິດເລີຍວ່າຈະເຊົາຂ້ານີ້ນະ ບໍ່ມີສິນເນາະ. ສະແດງວ່າສິນບໍ່ຢູ່ທີ່ເພິ່ນພາເວົ້າ ສິນຢູ່ທີ່ຄວາມຄິດ ຄວາມຕັ້ງໃຈຂອງເຮົາ. ສະມາທານແປວ່າຕັ້ງໃຈຈະງົດເວັ້ນ. ສົມມຸດຕອນນີ້ ເວລານີ້ ພວກເຮົາຕັ້ງໃຈວ່າ ນັບຕັ້ງແຕ່ນີ້ໄປ ຂ້ອຍຈະບໍ່ຂ້າສັດ, ຂ້ອຍຈະບໍ່ລັກຊັບ, ຂ້ອຍຈະບໍ່ປະພຶດສິ່ງທີ່ບໍ່ປະເສີດ, ຂ້ອຍຈະບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ, ບໍ່ບໍລິໂພກອາຫານເວລາວິການ, ບໍ່ຟ້ອນລຳຂັບຮ້ອງດີດສີຕີເປົ່າເບິ່ງການລະເລ່ນ, ບໍ່ສົ່ງດອກໄມ້ທາເຄື່ອງລູບໄລ້ຂອງຫອມ, ບໍ່ນັ່ງບໍ່ນອນທີ່ນັ່ງທີ່ນອນສູງໃຫຍ່. ຕອນນັ້ນຊື່ວ່າເຮົາມີສິນແລ້ວ. ແລ້ວເຈົ້າຢູ່ໃສລະຕອນນັ້ນນະ? ເຈົ້າຢູ່ໃສເຈົ້າກໍມີສິນຢູ່ຫັ້ນ. ສຳລັບຄົນທີ່ເຂົາເຈົ້າຍັງເວົ້າບໍ່ເປັນ, ຄູບາອາຈານພາຂ້ານ້ອຍເວົ້າແດ່. ໄດ້ ອັນນັ້ນນະ. ເປັນຫຍັງສຳລັບວ່າຕ້ອງຂໍສິນຈາກຄູບາອາຈານ? ມະຍັງພັນເຕ ວິສຸງ ວິສຸງ ບໍ່ແມ່ນຂໍ ເອີ້ນວ່າຂໍໃຫ້ຄູບາອາຈານນັ້ນນະ ພາເວົ້າຊື່ໆເນາະ. ແຕ່ວ່າເຮົາໃຊ້ຄຳເວົ້າ ຍາຈາມິ ຂໍແດ່ ໄອ້ຍາຈາມິນີ້ນະ ຍາຈາມິ ຫຼື ຍາຈາມະນີ້ນະ ເຊິ່ງບໍ່ຖືກຕ້ອງເນາະ. ຄຳວ່າບໍ່ຖືກຕ້ອງຄືບໍ່ຕົງກັບສິນແທ້ໆ. ແຕ່ດີບໍ່ລະ? ດີບໍ່ລະ ຖ້າຫາກວ່າເພິ່ນພາເວົ້າ? ເອົາ ກໍດີນັ້ນແຫຼະ ຄັນເພິ່ນພາເວົ້ານັ້ນເນາະ ແມ່ນບໍ່? ເພິ່ນພາເວົ້າກໍດີ ແຕ່ຖ້າຫາກວ່າເພິ່ນພາເວົ້າໄປ ແຕ່ເຮົາດັນບໍ່ມີຄວາມຕັ້ງໃຈທີ່ຈະງົດເວັ້ນເລີຍ ກໍບໍ່ມີສິນ. ອັນນີ້ອາດຕະມາຢາກຕຳໜິໜ້ອຍໜຶ່ງ ບໍ່ຮູ້ວ່າຢູ່ໃສແດ່. ເວລາຄົນຕາຍເນາະ ຕອນເຊົ້າ ນິມົນຄູບາອາຈານໄປສູດ ນິມົນຄູບາອາຈານໄປສູດແລ້ວບໍ່ພໍ ຂໍສິນກ່ອນ ຂໍສິນແລ້ວ ຊິເອົາອັນສົບໄປປ່າ ໄປຂໍສິນອີກ. ຂໍສິນແລ້ວປຶບ ເອົາສົບຄົນຕາຍໄປປ່າແລ້ວ ໄປຂໍສິນອີກ ເບິ່ງໄໝ. ເອົາ ຫຼັງຈາກເຜົາແລ້ວ ກັບມາເຮືອນຊິສູດມົງຄຸນ ຂໍສິນອີກ ໄປຂໍຫຍັງກະເດຍກະດໍ ຂໍສິນ ມັນເປັນຕາລຳຄານນຳເນາະ ແມ່ນບໍ່? ເຈົ້າກໍຕັ້ງໃຈເອົາເອງໄດ້ລະບໍ່? ຕອນຂໍກໍຄືໆ ບາງຄົນເນາະ ຂໍແລ້ວປຶບ ເຢັນມາເມັດດຽວ ເພິ່ນວ່າ. ມັນຊິໄປມີສິນໄດ້ຈັ່ງໃດ ໃນຄວາມຕັ້ງໃຈຂອງຕົວເອງບໍ່ມີເລີຍ. ຄັນຊັ້ນສິນບໍ່ມີການຂໍກັນ. ຄັນເອົາສິນໃຫ້ກັນໄດ້ ເຈົ້າບໍ່ຕ້ອງເຮັດຫຍັງ ຂ້ອຍເອົາສິນໃຫ້ເຈົ້າເອງ ຖືກບໍ່? ແຕ່ບໍ່ແມ່ນເນາະ. ກໍສະຫຼຸບໃຫ້ເພິ່ນວ່າ ສິນຫ້າກໍຕາມ ສິນແປດກໍຕາມ ຮັກສາຢູ່ວັດກໍໄດ້ ຮັກສາຢູ່ເຮືອນກໍໄດ້. ສະມາທານເອງໄດ້ບໍ່? ສະມາທານໄດ້. ກໍສະມາທານບໍ່ຈຳເປັນຕ້ອງເວົ້າ. ເວົ້າດີບໍ່? ດີ ເພື່ອບໍ່ໃຫ້ລືມຂໍ້ຄຳເວົ້ານັ້ນ. ຕັ້ງໃຈເວົ້າຊື່ໆຂຶ້ນມາກໍໄດ້. ຕັ້ງໃຈວ່າຂ້າພະເຈົ້າຈະບໍ່ຂ້າສັດເປັນຕົ້ນ ຫຼືວ່າຕັ້ງໃຈວ່າຂ້າພະເຈົ້າຈະສະມາທານອົງຂອງອຸໂບສົດທັງແປດປະການນີ້ ຕະຫຼອດມື້ໜຶ່ງຄືນໜຶ່ງນີ້ ຫຼືຕະຫຼອດໄປ ແລ້ວແຕ່. ມີສິນໄດ້ທັງໝົດ ບໍ່ຜິດຫຍັງ. ອັນນີ້ກະຕອບໃຫ້ໄປນີ້. ຈັກໂມງແລ້ວກໍແມ່ນນະ? 10 ໂມງຍັງລະ? ໂອ້ ເນາະ ກໍໜ້າຈະພໍສົມຄວນແລ້ວ. ມື້ນີ້ໄປໂຮມຢານຳ ກໍຮູ້ສຶກເມື່ອຍໆໜ້ອຍໜຶ່ງເດ້ນີ້. ອາຈານເວດເພິ່ນແລ່ນເຂົ້າໄປ ຕອນໃໝ່ໆນີ້ກໍ ປ້າ ມີແຮງ ມີແຮງ ມື້ດຽວ ໂອ້ຍ ເມື່ອຍແລ້ວ ບໍ່ໄຫວແລ້ວ. ໂຮມຢາມັນເຫື່ອອອກເນາະ ເຫື່ອອອກນີ້. ກໍຄົງຈະພໍສົມຄວນແລ້ວ. ມື້ນີ້ອະນຸໂມທະນາບຸນນຳຄອບຄົວຂອງແມ່ອອກໄພວັນ ແມ່ແກ້ວ ທີ່ໄດ້ມີຈິດໃຈໃສ່ສັດທາໃນບໍວອນພຸດທະສາສະໜາ ປາລົບການສ້າງນ້ຳກະທຳບຸນ ນິມົນຄູບາອາຈານເຂົ້າມາສູ່ຕະກຸນ ເພື່ອຈະເລີນກຸສົນ. ກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.